ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຕະໂມ ຕະມະປະຣາຍະໂນ ຕະໂມ ໂຊຕິປະຣາຍະໂນ ໂຊຕິຕະມະປະຣາຍະໂນ ໂຊຕິ ໂຊຕິປະຣາຍະໂນ. ອິໂຕປະຣັງ ສະກະຈັງ ທຳໂມ ໂສຕະໂພຕິ. ນະກະລະບັດນີ້ ອາດຕະມາພາບຈະໄດ້ສັງວັນນະນາສະແດງພະທຳມະເທສະນາ ອັນເປັນສາທຸທຳຄຳສອນຂອງອົງສົມເດັດພະຊິນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງປະຄັບປະຄອງໃນງານປະຕິບັດທຳຂອງນັກສຶກສາວິທະຍາໄລຄູສົງອົງຕື້. ມື້ນີ້ເປັນມື້ທີ 8 ເນາະ ທີ່ເຮົາໄດ້ປະພຶດປະຕິບັດມາ ໂດຍການນຳພາໃນສະຖານທີ່ແຫ່ງນີ້ ກໍຄືພະອາຈານປະລິນຍາເອກ ອານັນທະສັກ ພັດທະສີລາ ເຈົ້າອະທິການວັດ, ພະອາຈານໃຫຍ່ໄຊຍະສວນ ແລະ ກໍຄູບາອາຈານ ເປັນກັນລະຍານະມິດ ກັນລະຍານະທຳຮ່ວມກັນ. ໃນໂອກາດຕໍ່ໄປ ເຮົາກໍຈະໄດ້ຟັງທຳໂດຍຄວາມເຄົາລົບເນາະ, ບໍ່ນົບກໍໄດ້ ນັ່ງຕາມສະບາຍ. ຫຼາຍວັນຜ່ານມາ ກໍໄດ້ຟັງທຳຈາກຫຼາຍຄູບາອາຈານ, ກໍຖືວ່າເປັນແນວທາງທີ່ດີ. ວັນນີ້ຄິດວ່າຊິບໍ່ຂຶ້ນມາເທດເດ້, ແຕ່ວ່າກໍໄດ້ມາເທດກໍເທດ, ສຽງກໍເປັນຫວັດແດ່. ໄປຮ່ວມເປີດງານຢູ່ວັດຖ້ຳພະລືສີ ເພິ່ນກໍເປີດງານປະຕິບັດທຳ ແລ້ວກໍປະລິວາສະກຳ ນັບແຕ່ມື້ນີ້ຈົນຮອດວັນທີ 31 ກໍມີພໍ່ທ່ານໃຫຍ່ມະຫາເວດມະເສໄນໄປເປີດ ພ້ອມດ້ວຍຄະນະເຜີຍແຜ່ສິນລະທຳສູນກາງ. ແລ້ວກະທາງການຈັດຕັ້ງຂັ້ນເມືອງ ທັງພໍ່ສົງກາ ອອລະສິນ ກໍໄດ້ໄປເປັນປະມຸກປະທານໃນການເປີດງານພຸ້ນ ຈົນຮອດວັນທີ 31. ຍາດໂຍມທ່ານໃດສະດວກ ຫຼັງຈາກພັກຢູ່ນີ້ກໍໄປປະຕິບັດທຳນຳເພິ່ນໄດ້ ຫຼືວ່າມີກຳລັງທີ່ຈະໄປອຸປະຖຳ ຄ້ຳເພນ ຄ້ຳຈັງຫັນ ຖວາຍນ້ຳປານະ ນ້ຳດື່ມ ກໍໄປໄດ້. ອັນນີ້ບອກບຸນເດີ ບອກບຸນ. ຄູບາອາຈານເຮົາຕະຫຼອດໄລຍະ 8-9 ວັນ ທັງແມ່ຂາວ ຍາດໂຍມ ກໍພາກັນໄດ້ຝຶກ ກະຫຼາຍພໍສົມຄວນເດ້. ສະຫຼຸບແລ້ວ ເວລາເຮົາປະຕິບັດໃນແຕ່ລະວັນ ມື້ໜຶ່ງ 10 ກວ່າຊົ່ວໂມງ ສະເພາະແຕ່ປະຕິບັດຮ່ວມກັນ. ເຮົາໄດ້ພັກແຕ່ຕອນເຊົ້າ ຄືໄປບິນທະບາດ ສຳລັບພະ ກັບມາກໍປະຕິບັດຕໍ່ເນື່ອງ ກໍໄດ້ພັກແທ້ໆກໍປະມານຊົ່ວໂມງໜຶ່ງ ຖ້າເປັນກາງເວັນ. ໃນຊ່ວງໄລຍະກາງເວັນ ເຮົາໄດ້ພັກປະມານຢູ່ 3 ຊົ່ວໂມງ ທັງພາກຄ່ຳ. ຫຼັງຈາກນັ້ນເຮົາກໍຄືນມາຝຶກ ແລ້ວກໍພັກຮອດ 9 ໂມງເຄິ່ງ ຈົນຮອດ 3 ໂມງເຄິ່ງ ກາງຄືນກໍຄືວ່າໄດ້ພັກຫຼາຍ. ອັນນີ້ເວົ້າໃຫ້ເຫັນວ່າໃນແງ່ທີ່ເຮົາປະຕິບັດເປັນໝູ່ຄະນະ. ແຕ່ສຳລັບບາງທ່ານ ມີສັດທາທີ່ແກ່ກ້າ ກໍໄປປະຕິບັດສ່ວນຕົວ. ໝາຍຄວາມວ່າຫຼັງຈາກທີ່ພັກແລ້ວ ຮອດ 9 ໂມງເຄິ່ງກໍໄປຝຶກນັ່ງສະມາທິເດີນຈົງກົມ. ອັນນັ້ນກໍແລ້ວແຕ່ເງື່ອນໄຂຂອງແຕ່ລະອົງແຕ່ລະທ່ານ. ແຕ່ສຳລັບການຝຶກຫັດປະຕິບັດນີ້ ເຮົາທັງຫຼາຍຈະເຫັນໄດ້ວ່າ ການປະຕິບັດທຳ ຄືການຝຶກຕົວເອງ. ບໍ່ແມ່ນຝຶກແນວອື່ນເດ້. ຢູ່ເຮືອນນີ້ເຮົາຝຶກລູກຝຶກຫຼານນະ ຖ້າຖາມວ່າຝຶກລູກຝຶກຫຼານນີ້ເພື່ອຫຍັງ? ເຮົາກໍຈະຕອບແບບດຽວກັນ ເອົ້າ ຢາກໃຫ້ລູກດີຫຼານດີເນາະ ແມ່ນບໍ່ຍາດໂຍມ? ອັນທີ່ເຮົາຝຶກລູກຝຶກຫຼານນະ ບໍ່ແມ່ນຝຶກໃຫ້ເຂົາບໍ່ດີເດ້. ປາກປຽກນ້ຳລາຍແຫຼວ ຕີແດ່ ດ່າແດ່ ເອົາເງິນຈ້າງແດ່ ສອນແດ່ ໄປສົ່ງເຂົາຮ່ຳຮຽນ ຄືການຝຶກເຂົາແຫຼະ. ຝຶກໃຫ້ເຂົາມີການຮຽນຮູ້ ມີສະຕິ ມີປັນຍາ ຈະເລີນເຕີບໂຕຂຶ້ນມາ ຈະມີວິຊາຊີບໃນການລ້ຽງຕົນ ເປັນຄົນມີສະຕິປັນຍາສະຫຼາດປາດ. ທັງໝົດນັ້ນຄືເຮົາຝຶກເຂົາ ທັງໂດຍຕົງ ແລະກະທາງອ້ອມ. ຖາມວ່າຍາກບໍ່? ແມ່ວົງ ຍາກບໍ່? ຝຶກລູກຝຶກຫຼານ ສອນລູກສອນຫຼານ ຊ້ຳຊິເປັນຜູ້ເປັນຄົນເນາະ ຖືວ່າຍາກ. ແຕ່ວ່າເຮົາມາປະຕິບັດທຳນີ້ ຝຶກຕົວເອງ ຍາກບໍ່? ຍາກບໍ່? ເວລາທີ່ເຮົາເຫັນລູກດື້ຫຼານດື້ບອກຍາກນີ້ ເຮົາຮ້າຍເຂົາວ່າຈັ່ງໃດ? ຮະ? ໂອ້ຍ ຈະແມ່ນບອກຍາກບອກຊາ ແມ່ນວ່າເຫຼືອອົກເຫຼືອໃຈຈັ່ງຊີ້ນະ. ແຕ່ວ່າການທີ່ເຮົາມາຝຶກຕົວເອງ ຫຼາຍຄົນໄດ້ຄຳຕອບແລ້ວຫຼືຍັງ? ໄດ້ຄຳຕອບແລ້ວຫຼືຍັງ? ອັນໜຶ່ງນີ້ໃຈດີແລ້ວຫຼືຍັງ? ເອົາ ລອງສັງເກດເບິ່ງໃຈເຈົ້າຂອງ. ພະອາຈານຈະແຍກເປັນເປີເຊັນ. ພະອະລະຫັນນີ້ໃຈດີ 100 ເປີເຊັນ. ພະອະນາຄາມີໃຈດີ 75 ເປີເຊັນ. ພະສະກະທາຄາມີໃຈດີ 50 ເປີເຊັນ. ພະໂສດາບັນໃຈດີໄດ້ພຽງ 25 ເປີເຊັນ. ເອົາ ພວກເຮົານີ້ຕັ້ງແຕ່ 25 ລົງມາ ເອົາ 24 ຊະ ເຮົາບໍ່ໄດ້ເປັນໂສດາບັນ ຊິເປັນໂສດາລັນ ໂສດາອີ່ຫຍັງກໍແລ້ວແຕ່ ຫຼຸດລົງມາແຕ່ 24 ລົງມານີ້ ເອົາ ບວກຂຶ້ນໄປຫາ 24 ໄດ້ຈັກເປີເຊັນ? ໄດ້ 10 ເປີເຊັນບໍ່? ໂອ້ ສາທຸແດ່ ສາທຸ. ເປັນຫຍັງພະອາຈານຈຶ່ງເອົາພຽງ 24 ເປີເຊັນລົງມາ? ອາຈານຈະສະເລ່ຍໃຫ້ຊົ່ວໂມງລະ 1 ເປີເຊັນ. ໝາຍຄວາມວ່າມື້ໜຶ່ງຄືນໜຶ່ງມີ 24 ຊົ່ວໂມງ. ເບິ່ງແຕ່ລະຊົ່ວໂມງນີ້ມັນໂກດຈັກເທື່ອ? ນັບບໍ່ຖ້ວນ. ເພາະນັ້ນເພິ່ນໃຫ້ 10 ເປີເຊັນ. ທຸກນັບບໍ່ຖ້ວນ. ຕະຫຼອດໄລຍະ 24 ຊົ່ວໂມງນີ້ນະ ຖ້າພວກເຮົາເຫັນຈິດໃຈຂອງເຮົາເປັນກຸສົນ, ການກະທຳເປັນກຸສົນ ສະແດງວ່າກາຍດີ, ວາຈາເປັນກຸສົນ ສະແດງວ່າວາຈາດີ, ຖ້າຄິດເປັນກຸສົນ ສະແດງວ່າຈິດໃຈດີ. ກາຍດີ ວາຈາດີ ໃຈດີ ຄົບ 24 ເປີເຊັນ 24 ຊົ່ວໂມງ ສຸດຍອດ. ນັ້ນເອີ້ນວ່າຕັ້ງຢູ່ໃນທຳທີ່ເປັນກຸສົນ. ເອົາ ຖ້າຈະມີຄຳຖາມວ່າ ເອ ບໍ່ມາວັດກໍປະຕິບັດທຳບໍ່? ປະຕິບັດຄືກັນເດ້. ພວກເຮົານີ້ເຂົ້າໃຈວ່າປະຕິບັດທຳແລ້ວຕ້ອງຢູ່ວັດ, ອັນນັ້ນຖືກໜ້ອຍໜຶ່ງ. ຕໍ່ໃຫ້ບໍ່ມີພະພຸດທະສາສະໜາ ເຮົາກໍປະຕິບັດທຳ, ແຕ່ມັນຈະເປັນຝ່າຍກຸສົນ ຫຼື ອະກຸສົນເທົ່ານັ້ນ. ແມ່ນບໍ່ຍາດໂຍມ? ອັນເຮົາຢູ່ເຮືອນຫັ້ນນະ, ເຮົາຂ້າສັດ ລັກຊັບ ປະພຶດຜິດໃນກາມ ຂີ້ຕົວະ ຫຼອກລວງ ເສບດື່ມຂອງມຶນເມົາ, ຖາມວ່າປະຕິບັດທຳບໍ່? ປະຕິບັດ. ແຕ່ມັນເປັນອະກຸສົນລະທຳນີ້ ມັນເປັນອະກຸສົນລະທຳ. ເວລາທີ່ເຮົາມາສຶກສາຫຼັກທຳ ເຮົາມາຄັດສັນວ່າ ທຳມະເຫຼົ່ານີ້ມັນເປັນຝ່າຍອະກຸສົນ, ເຮົາຈຶ່ງມາເລືອກ ເໝືອນແມ່ອອກພໍ່ອອກໄປຕະຫຼາດ ໄປຊື້ຜັກທີ່ມີສະຕິມີປັນຍາ. ຖາມວ່າ ຖ້າມັນມີຜັກຢູ່ສອງປະເພດຢູ່ໃນເຂົາວາງຂາຍ, ເຮົາຊິຊື້ເອົາບໍ່ ໂຕເປັນບົ້ງເປັນແມງ ໂຕມັນເນົ່າ? ບໍ່ຊື້ ເພາະວ່າສະຫຼາດພໍ. ແນ່ ເອີ້ນວ່າຄົນຮູ້ຈັກວ່າໂຕໃດມັນດີ ໂຕໃດມັນເນົ່າ ສະຫຼາດພໍ ຈຶ່ງເລືອກຖິ້ມສິ່ງທີ່ມັນບໍ່ດີ ແລ້ວມາເລືອກເອົາສິ່ງທີ່ມັນດີ. ເໝືອນກັນກັບກາຍ ວາຈາ ໃຈເຮົານີ້ ເໝືອນຜັກໃນຕະຫຼາດ ເໝືອນຜັກໃນຕະຫຼາດ ວ່າເຮົາຊິເອົາກາຍ ວາຈາ ໃຈນີ້ໄປຄັດສັນໃນທາງທີ່ດີຫຼືບໍ່ດີ ເທົ່ານັ້ນເອງ. ແລ້ວພະຍາຍາມປະຄັບປະຄອງ ຄືເຮົາເປັນຫຍັງຈຶ່ງຕ້ອງຝຶກຈິດ ຟັງເທດ ນັ່ງສະມາທິ. ຖາມວ່າຖືສິນນີ້ໃຈດີແລ້ວບໍ່? ຍັງເດ້ ຍັງເນາະ ຍັງຜິດກັນໄດ້ຢູ່ເລີຍ ຍັງຖຽງກັນໄດ້ ຂໍອະໄພ ຍັງຕົບກັນໄດ້ຢູ່ນະ ມັນຍັງໂກດນີ້ແຮ່ງບໍ່ຕ້ອງເວົ້າແຫຼະນະ. ແຕ່ສິນນີ້ເປັນເຄື່ອງມືໃນການຮັກສາພາຍນອກ ກໍຄືຄວບຄຸມກາຍກັບວາຈາ ແຕ່ຍັງຄວບຄຸມໃຈບໍ່ໄດ້ ເປັນພຽງຂົ່ມໄວ້. ຄູບາອາຈານນັກປາດເພິ່ນອຸປະມາຈັ່ງຊີ້ນະ ແມ່ຂາວແມ່ອອກ ສົມມຸດວ່າ ຂໍອະໄພ ຊິເອົາສັດອີ່ຫຍັງມາອຸປະມາ ເອົາ ຊິໃຊ້ໝາກໍຢ້ານຂຽດເນາະ ເອົາໝາຊະເນາະ. ສົມມຸດແມ່ອອກລ້ຽງໝາ ອັນນີ້ຢ່າວ່າກັນເດີ ໂອ້ຍ ມັນຄືຢູ່ວ່າ ຄືສັດອັນອື່ນຄືບໍ່ເວົ້າ ຊິວ່າ ເອົາເປັນທຳເດີ ຄິດຟັງໃຫ້ເປັນທຳເນາະ. ສົມມຸດວ່າເຮົາລ້ຽງສັດນີ້ນະ ສັດຂອງເຮົາມັນໄປເລາະກັດຜູ້ກັດຄົນ ເຮົາຊິເຮັດຈັ່ງໃດວິທີປ້ອງກັນມັນ? ບາງຄັ້ງເອົາເຊືອກຜູກ ແມ່ນບໍ່? ບາງຄັ້ງກໍເອົາຕະຄອກອີ່ຫຍັງໄປເຄາະປາກມັນ. ເຫັນໝາຢູ່ບ່ອນບິນທະບາດ ຄືໂທລະໂຄ່ງ ມັນແລ່ນ ເຂົາເອົາກະຕຸກໃສ່ ມັນແລ່ນ. ໂອ້ ຄືວ່າປະກາດບອກຄົນໃສ່ບາດບໍ່? ບໍ່ແມ່ນ ມັນກັດຄົນ. ເວລາກໍໃສ່ໂທລະໂຄ່ງຍາວມາທາງໜ້າກໍກັດໝົດແຫຼະ. ແຕ່ວ່າຖ້າຫາກວ່າເຮົາຢາກຈະປ້ອງກັນບໍ່ໃຫ້ມັນໄປກັດຄົນ ຫຼືຄົນບໍ່ໄດ້ຮັບອັນຕະລາຍ ຕ້ອງໃສ່ເຊືອກໃສ່ຄອກກົງຂັງໄວ້ ບໍ່ໃຫ້ມັນອອກໄປ. ແຕ່ຖາມວ່າມັນຍັງໃຈຮ້າຍບໍ່? ຍັງໃຈຮ້າຍ ແຕ່ມັນກັດເຂົາບໍ່ໄດ້ ກັດເຂົາບໍ່ໄດ້. ເນຍ ດົນໆໄປ ຖ້າຜ່ານການຝຶກຝົນອົບຮົມແລ້ວ ຈົນມັນບໍ່ເປັນພິດເປັນໄພ ປ່ອຍກໍສະບາຍ. ຄົນເຮົາກໍຄືກັນ ທີ່ເຮົາມາຝຶກເອົາສິນນີ້ເປັນຄອກນະ ຍາດໂຍມ. ການທີ່ເຮົາບໍ່ໄປຂ້າກັນ ບໍ່ໄປລັກຂອງກັນ ບໍ່ໄປປະພຶດຜິດໃນກາມ ບໍ່ໄປຫຼອກລວງປ້ອຍລາກັນ ບໍ່ໄປເສບດື່ມຂອງມຶນເມົາ ຄ້າຂາຍສິ່ງເສບຕິດນີ້ນະ ບໍ່ໝາຍຄວາມວ່າໃຈເຮົາຍັງບໍ່ຄິດເລີຍເນາະ. ແມ່ນບໍ່ຍາດໂຍມ? ບາງຄັ້ງໃຈກໍຄິດຄືກັນ. ການທີ່ເຫັນຄົນງາມໆນີ້ ຂໍອະໄພ ບາງຄັ້ງເຮົາໂສດກໍດີ ມີລູກ ມີຜົວ ມີເມຍແລ້ວກໍ ບໍ່ໝາຍຄວາມວ່າເຮົາບໍ່ຄິດເດ້. ແຕ່ເຮົາມີຫິລິໂອດຕັບປະ ມີສິນເປັນເຄື່ອງຄຸ້ມຄອງ ໄປເຮັດແບບນີ້ມັນບໍ່ຖືກ ມັນບໍ່ດີເທົ່ານັ້ນເອງ. ມັນກໍເລີຍຊ່ວຍປະຄອງຢັບຢັ້ງຂັງໄວ້ ບໍ່ໃຫ້ໄປເຮັດ, ແຕ່ໃຈກໍຍັງຄິດ. ແມ່ນຢູ່ບໍ່ແມ່ຂາວ? ບໍ່ເວົ້າຜູ້ອື່ນຊະ ເວົ້າຜູ້ເທດນີ້ ເອົ້າ ໃຈຍັງບໍ່ດີເລີຍແມ່ຂາວ ຢ່າໄປອ້ອແອ້ເລີຍ ໃຈຍັງບໍ່ດີ. ມັນຍັງມີກິເລດນະ ມັນຍັງມີກິເລດຄິດ. ຢ່າຊິໄປບອກວ່າພະນັ່ງຢູ່ນີ້ໃຈດີໝົດນີ້ ເຊົາ ຂໍອະໄພເລີຍ ເຮົາບໍ່ຫຼຽວບໍ່ເຫັນຊື່ໆ. ຖ້າເຮົາມີກ້ອງໄປຈັບເບິ່ງຄວາມຄິດນະ ຢ້ານແມ່ຂາວບໍ່ຢາກຂາບຊະ. ອັນນີ້ເວົ້າສະເພາະຂ້ານ້ອຍເດີ ອົງອື່ນຄືຊິບໍ່ເປັນ. ສົມມຸດວ່ານັ່ງຢູ່ນີ້ ເອົາແມ່ອອກງາມໆ ຄິດເດ້ ສົມມຸດວ່າເນາະ ແມ່ນບໍ່ແມ່ຂາວ? ຄິດ ໂອ້ຍ ຄັນມີກ້ອງຈັບ ຄືເໝືອນຄູບາຍ່າງ ຄູບາເວົ້ານີ້ ເປົ້າ ວຸ່ນວາຍຂະໜາດໃດຊີວິດ. ຄິດ 100 ຄັ້ງ ບາງຄັ້ງທຳພຽງຄັ້ງດຽວ ເຊື່ອບໍ່? ນັ້ນ ຄວາມຄິດມັນອັນຕະລາຍທີ່ສຸດ. ເວລາຄວາມຄິດມັນເປັນໃນລັກສະນະແບບນີ້ ເພິ່ນຈຶ່ງໃຫ້ຝຶກສະມາທິ ເພື່ອຈະຮັກສາຈິດ, ຝຶກຈິດ, ຮັກສາຈິດ, ເຮັດໃຫ້ຈິດນີ້ມັນລະອະກຸສົນ, ຢ່າໃຫ້ມັນໄປຄິດທາງຝ່າຍອ ອະກຸສົນ ໃຫ້ມັນຄິດແຕ່ຝ່າຍກຸສົນ. ພະພຸດທະເຈົ້າເພິ່ນໃຊ້ຄຳ ກຸສະລະສັງກັບປະ. ຖ້າມັນຄິດຝ່າຍດີແລ້ວນີ້ນະ ປ່ອຍໄປທາງໃດກໍສະບາຍ. ແມ່ນຢູ່ບໍ່ແມ່ຂາວ? ສັດສາວາສິ່ງທີ່ເຮົາລ້ຽງຫຼາຍໂຕ ຖ້າມັນດີແລ້ວ ປ່ອຍທາງໃດກໍບໍ່ເປັນພິດເປັນໄພ. ແຕ່ກົງກັນຂ້າມນະ ມີໂຕດຽວນີ້ມັນຫຍາບມັນມຶນ ປ່ອຍໄປຍາມໃດກໍມີເລື່ອງຍາມນັ້ນນະ ມີເລື່ອງຍາມນັ້ນ. ສະນັ້ນແຫຼະ ນອກຈາກຈະມີສິນແລ້ວຍັງບໍ່ພໍ ຍັງຕ້ອງຝຶກຈິດ ຄືຝຶກສະມາທິ. ແນ່ນອນວ່າເຮົາມາສະມາທານສິນນີ້ບໍລິບູນແລ້ວ ໂດຍທຳນຽມ ໂດຍຫຼັກການຂອງການປະພຶດປະຕິບັດ ສະມາທານຢູ່ໃນສິນປຶບຈົບ, ແຕ່ສະມາທິນີ້ຍັງບໍ່ຈົບ. ຕະຫຼອດໄລຍະ 9 ວັນ 10 ວັນ ເປັນຈັ່ງໃດຈິດໃຈ? ຮະ ພໍໝັ້ນພໍຄົງຢູ່ບໍ່ ຄູບາອາຈານ? ຮະ ເປັນຕາຢູ່ໝັ້ນຄົງໃນວັດວາພະສາສະໜາຢູ່? ຈັກແລ້ວອາຈານເອີຍ, ນີ້ກໍປີ 3 ປີໜ້າກໍປີ 4 ຈັກຊິໄປຕໍ່ ຫຼືຊິພໍສ່ຳນີ້. ນັ້ນແຫຼະ ມັນບໍ່ແນ່ນອນ. ຖ້າຈິດໃຈໝັ້ນຄົງແລ້ວນີ້ນະ ບໍ່ຢາກສິກຂາລາເພດ, ແມ່ຂາວກໍບໍ່ຢາກສິກນະ. ໂອ້ຍ ແມ່ຊີແທ້ ຜົມກໍບໍ່ຢາກເມືອ, ໃຈມັນໝັ້ນຄົງເດ້. ແມ່ອອກສັງເກດເບິ່ງຕົ້ນໄມ້ ຕົ້ນໃດທີ່ມັນແຕກຮາກແລ້ວ ມັນຈະເລີ່ມຊື່ນຂຶ້ນມາ. ຊື່ນຂຶ້ນມາເຮັດຈັ່ງໃດລະ? ມັນຈະເລີ່ມແຕກຍອດ ຈະເລີນຂຶ້ນມາຈົນອອກຫຼອກອອກມາ. ລອງຖາມໃຈເຮົາເບິ່ງວ່າ ເອ ເຮົາມາຝຶກຫຼາຍວັນ ມັນຊື່ນຂຶ້ນບໍ່? ມັນຢາກຈະໝັ້ນຄົງໃນສິນໃນທຳ ໃນການປະພຶດສັງລວມກາຍວາຈາໃຈໃຫ້ເວັ້ນຈາກບາບຫຼາຍຂຶ້ນກ່ອນເກົ່າບໍ່? ຖ້າມັນເກີດຄວາມຮູ້ສຶກແບບນີ້ຫຼາຍຂຶ້ນ ໃຈເລີ່ມດີແລ້ວ. ແມ່ອອກເຄີຍລຳນາເນາະ ປູກຕົ້ນໄມ້ເນາະ ປັກລົງນີ້ນະ ຖ້າມັນແຕກຂຶ້ນມາປຶບ ໂອ້ ມັນອອກຮາກໄດ້ແລ້ວ ມັນຊື່ນຂຶ້ນມາ. ຖ້າປັກໄປຫຼຽວເບິ່ງຫຼາຍວັນຍັງຫ່ຽວຕັບຊາ. ໂອ້ຍ ແມ່ນອີ່ຫຍັງວ່າປູກຫຼາຍມື້ແລ້ວຍັງຫ່ຽວຢູ່ ສະແດງວ່າມັນຊິຕາຍແລ້ວແຫຼະ ຕົ້ນໄມ້ຕົ້ນນີ້. ຄູບາຈົວເຮົາຄືກັນ ບວດໄປດົນໆນີ້ຫ່ຽວ ໝາຍເຖິງຫ່ຽວຈິດຫ່ຽວໃຈຫັ້ນນະ ເລີ່ມແລ້ວ ຊິບໍ່ລອດແລ້ວ. ແຕ່ຖ້າຫາກຢູ່ໄປຈິດໃຈເບີກບານແຊ່ມຊື່ນໃນການຝຶກຫັດປະຕິບັດ ພວກນີ້ຍັງໝັ້ນຄົງນະ ຍັງໝັ້ນຄົງ. ບາດນີ້ເວົ້າເລື່ອງສະມາທິ ເຮົາກໍຝຶກກັນ ເດີນຈົງກົມ ນັ່ງສະມາທິ ຍຸບໜໍ ພອງໜໍ ຍ່າງໜໍ ຍົກໜໍ ຍ່າງໜໍ ຢຽບໜໍ ເອົາຢູ່. ແຕ່ລະໄລຍະນີ້ເອີ້ນວ່າຝຶກຈິດໃຫ້ໝັ້ນຄົງ ໃຫ້ມັນຢູ່ກັບເນື້ອກັບຕົວນັ້ນເດ້. ວ່າໃນເວລາທີ່ເຮົາຝຶກໄປແບບນີ້ນີ້ນະ ທາງຄູບາອາຈານ ທາງຍາດໂຍມກໍຈະໄດ້ຄຳຕອບໃຫ້ກັບຕົນເອງ. ໄດ້ຄຳຕອບໃຫ້ກັບຕົນເອງແນວໃດ? ແມ່ຂາວ ໄດ້ແລ້ວບໍ່ຄຳຕອບໃຫ້ກັບຕົນເອງ? ໄດ້ແລ້ວບໍ່? ຍັງບໍ່ທັນໄດ້ຢູ່ບໍ່? ຄຳຕອບໃຫ້ກັບຕົນເອງໃນທີ່ນີ້ໝາຍເຖິງວ່າ ທາງທີ່ຈະເຮັດໃຫ້ເຮົາດີຍິ່ງກວ່າທາງນີ້ບໍ່ມີ. ໝາຍຄວາມວ່າໃນຊີວິດຂອງເຮົານີ້ ຖ້າບໍ່ສັງລວມກາຍໃຫ້ເວັ້ນຈາກບາບ, ວາຈາໃຫ້ເວັ້ນຈາກບາບ, ຈິດໃຈໃຫ້ເວັ້ນຈາກບາບ, ບໍ່ມີທາງດີໄດ້ເລີຍ. ຈາກຄົນບໍ່ເຄີຍໃຫ້ທານ ຢາກໃຫ້ທານນີ້ເລີ່ມໄປໃນທາງດີ. ຈາກຄົນທີ່ບໍ່ຮັກສາສິນເລີຍ ຢາກຮັກສາສິນ ເລີ່ມໄປໃນທາງດີ. ຈາກຄົນທີ່ຈິດໃຈໂຫດຮ້າຍ ໃຫ້ເຢັນລົງ ສະຫງົບລົງ, ບໍ່ໂກດ ບໍ່ກຽດ ບໍ່ຄຽດ ບໍ່ຊັງ ບໍ່ອິດສາພະຍາບາດ ໃຫ້ອະໄພກັນໄດ້ ບໍ່ຖືໂທດ ນີ້ໄປໃນທາງດີແລ້ວ. ນີ້ ເຮົາສັງເກດເບິ່ງແລ້ວກໍໃຫ້ຄຳຕອບກັບຕົນເອງນະ. ຕະຫຼອດໄລຍະເວລາທີ່ເຮົາໄດ້ມາປະພຶດປະຕິບັດນີ້ ແຕ່ກ່ອນ ພວກເຮົາອາດຈະຍັງບໍ່ທັນໄດ້ຝຶກຝົນອົບຮົມ ຫຼືຝຶກຝົນອົບຮົມແລ້ວກໍຕາມ, ແຕ່ຄິດວ່າຕອນນີ້ມັນກໍຊ່ວຍເຮັດໃຫ້ເຮົາດີກວ່າຊຸດກ່ອນ. ເຊື່ອບໍ່ແມ່ອອກ? ພະອາຈານຄິດວ່າຈັ່ງຊັ້ນເດ້. ຄັນວ່າຝຶກເທື່ອນີ້ບໍ່ດີກວ່າຊຸດກ່ອນ ໂອ້ ຍັງບໍ່ຄຸ້ມເດ້ເນາະ ແມ່ນຢູ່ບໍ່ລະ? ສະແດງວ່າເທື່ອນີ້ມັນຕ້ອງດີເທື່ອກ່ອນ ເທື່ອຊິມາຕ້ອງດີກວ່າເທື່ອນີ້ ເຂົາຈຶ່ງເອີ້ນວ່າພັດທະນາຂຶ້ນຫັ້ນນາ ພັດທະນາໃຫ້ມັນດີຂຶ້ນຫັ້ນນາ ມັນຕ້ອງເປັນແບບນັ້ນເດ້. ຄັນວ່າເທື່ອນີ້ຂີ້ຮ້າຍກວ່າຊຸດກ່ອນ ສະແດງຍັງບໍ່ທັນໄດ້ພັດທະນາ ຍັງບໍ່ທັນໄດ້ດີຂຶ້ນນະ. ຢູ່ໃນປັນຍາສູດ ປັນຍາສູດ ພະພຸດທະເຈົ້າເພິ່ນບອກວ່າ ຫຼັກການທີ່ຈະເຮັດໃຫ້ເຮົາໄປສູ່ຄວາມຈະເລີນງອກງາມຮຸ່ງເຮືອງໃນຊີວິດນະ ໜຶ່ງ ສັບປຸລິສະສັງເສວາ ໝາຍເຖິງການຄົບຄ້າສະມາຄົມກັບບັນດິດນັ້ນເດ້. ສະແດງວ່າພວກເຮົາມາຢູ່ນຳກັນນີ້ນະ ໄດ້ຄູບາອາຈານຝຶກຝົນອົບຮົມແນະນຳແຕ່ລະວັນ ແຕ່ລະວັນ ມີແຕ່ບັນດິດເດ້ນະ. ຄັນບໍ່ແມ່ນກໍຊິຜູ້ເວົ້ານີ້ແຫຼະ ກາຍນັ້ນເພິ່ນຈົບດັອກເຕີແຕ່ລະມື້. ຄູບາອາຈານຜູ້ມີອາຍຸມີພັນສາ ເຈົ້າອາວາດກໍດຸດສະດີບັນດິດ ປະລິນຍາເອກໄດ໋ ປະລິນຍາໂທກໍມະຫາບັນດິດ ປະລິນຍາຕີກໍບັນດິດນະ ເຫັນບໍ່? ບາງທ່ານບາງອົງເປັນສາດສະດາຈານ ຮອງສາດສະດາຈານ ອາດຈະເປັນສາດສະດາຈານ ບໍ່ຂໍບອກສະຫງວນຊື່ ຕິດຕາມ ເພິ່ນອ່ານໄດ້ເປັນ ເພິ່ນມີຜົນງານໃນການຂຽນທາງດ້ານວິຊາການນີ້ ກໍລ້ວນແລ້ວແຕ່ຜ່ານການຝຶກໄປໃຫ້ສູງຂຶ້ນໄປນະ. ຖ້າເຮົາໄດ້ເຂົ້າໃກ້ຄົບຄ້າສະມາຄົມກັບບັນດິດນີ້ ນີ້ຈະເປັນເຫດເປັນປັດໄຈ ບັນດິດເຂົາຝຶກແບບໃດ ເຂົາປະຕິບັດແບບໃດ ເຂົາເວົ້າແບບໃດ ເຂົາຄິດແບບໃດ ເຮົາຈະໄດ້ຮຽນຮູ້ນະ. ປະການທີສອງ ສັດທຳມັດສະວະນະ ຟັງທຳຈາກບັນດິດ. ຄູບາອາຈານເທດແຕ່ລະວັນນີ້ ມີແຕ່ແນະນຳແຕ່ໃນທາງທີ່ດີເນາະ ແມ່ນບໍ່ແມ່ອອກ? ມີຢູ່ບໍ່ອາຈານອົງໃດຂຶ້ນມາ ແມ່ອອກເອີຍ ໄປຂ້າຄົນເດີມື້ນີ້ ໄປລັກຊັບ ໄປປະພຶດຜິດຜົວເມຍ ໄປຂີ້ລັກ ໄປເສບດື່ມ ບໍ່ເຄີຍບອກຈັກອົງຕະຫຼອດ 8 ວັນໃນງານ ມີແຕ່ສອນໃຫ້ງົດເວັ້ນນະ. ສະແດງວ່າບັນດິດນີ້ຕ້ອງແນະນຳເຮົາໃຫ້ອອກຈາກບາບ ໃຫ້ອອກຈາກອະກຸສົນ ໃຫ້ອອກຈາກຄວາມຜິດ ອອກຈາກສິ່ງທີ່ມັນບໍ່ດີນະ. ເອົາ ປະການທີສາມ ເຫັນວ່າບັນດິດຈົບດັອກເຕີມາແລ້ວກໍເຊື່ອໂລດ ບໍ່ແມ່ນຈັ່ງຊັ້ນເດ້. ໂອ້ຍ ແມ່ນແລ້ວຂະນ້ອຍ ໂລຍ ໂລຍທຸກເລື່ອງ ຂີ້ຕົວະກໍມີເລີຍ ດັອກເຕີກໍໄດ້. ອາດຊິບໍ່ແມ່ນຢູ່ໃນງານນີ້ດອກເນາະ ອາດຈະເປັນງານອື່ນ. ເພິ່ນບອກວ່າການຟັງທຳຈາກໃຜກໍຕາມ ບູຮານເພິ່ນວ່າຈັ່ງໃດ? ຫູຟັງແຈ້ງທາງໃຈໃຫ້ຄິດຫຳ ເໝືອນອາຫານຄັນຫາກຫຍ້ຳແຫຼກແລ້ວ ບໍ່ຄາແຂ້ວຈຶ່ງຄ່ອຍກືນ. ເຫັນວ່າເຫຼືອງໆ ຄູບາອາຈານຂຶ້ນເທດເຊື່ອໄປເບິດ ຍັງໃຊ້ບໍ່ໄດ້. ຈົບດັອກເຕີ ມີຊື່ມີສຽງ ເປັນພະເປັນໂຍມ ເປັນໃຜກໍຕາມ ພວກທ່ານລອງຄິດເບິ່ງວ່າ ບາງຄົນສໍ້ໂກງຫຼອກລວງ ບໍ່ແມ່ນພໍ່ໃຫຍ່ສີ ພໍ່ໃຫຍ່ມີໃດ ແມ່ນບໍ່ແມ່ຂ້າ? ມີການສຶກສາ ໜ້າທີ່ຕຳແໜ່ງສູງໆ ເປັນຄົນສໍ້ໂກງຫຼອກລວງກໍບໍ່ອຶດບໍ່ຢາກ ແຕ່ງຕົວຫຼູຫຼາງາມກໍບໍ່ແມ່ນທຳມະດາ. ເມື່ອເບິ່ງນີ້ເໝືອນກັບນາງຟ້າ ແມ່ນບໍ່? ນັ້ນ ແຕ່ສຸດທ້າຍເປັນຄົນຄໍຣັບຊັນ ສໍ້ໂກງ ຫຼອກລວງສັງຄົມ ເຮົາກໍເບິ່ງຂ່າວນີ້ນະ ຄູບາອາຈານເຮົາກໍເປັນຄືກັນ ຖ້າບໍ່ຢູ່ໃນ 3 ດີ ດັ່ງທີ່ກ່າວມານະ. ເພິ່ນຍັງບອກວ່າໃຫ້ມີໂຍນິໂສມະນະສິກາລະ ໃຫ້ຮູ້ຈັກໃຄ່ຄວນ ຕຶກຕອງພິນິດພິຈາລະນາ. ເພິ່ນໃຊ້ຄຳວ່າ ສຸດສຸສັງ ລະພະເຕ ປັນຍັງ ຟັງດ້ວຍດີ ໃຄ່ຄວນດ້ວຍດີ ຈຶ່ງເກີດປັນຍາ. ໂຍນິໂສມະນະສິກາລະ ກະທຳໄວ້ໃນໃຈ ພິຈາລະນາໃຫ້ລະອຽດອ່ອນ ເຮົາຈຶ່ງເຊື່ອ. ເພາະວ່າບາງທີຍາດໂຍມນີ້ນະ ຄູບາອາຈານນີ້ເວົ້າອີ່ຫຍັງມັກເຊື່ອເດ້ ເພາະວ່າຄິດວ່າພະນີ້ບໍ່ຕົວະ ແມ່ນບໍ່ແມ່ອອກ? ໂດຍສະເພາະອົງໃຫຍ່ໆແດ່ ມີຊື່ສຽງແດ່ ຫຼໍ່ໆແດ່ ເວົ້າມ່ວນແດ່ ໂອ້ຍ ກ່າວອວຍພອນດີໆນີ້ ແມ່ອອກຈົກໃຫ້ ຈົກໃຫ້ ຍ້ອງເກັ່ງແດ່. ໂອ້ຍ ອາຈານນຳຄຳຊິໄປຮຽນຍ້ອງຄືກັນບໍ່ເນາະ? ແຕ່ວ່າຍ້ອງຄົນບໍ່ຢາກເກັ່ງວ່າແຫຼະ ລານີ້ເກັ່ງຢູ່. ຊິຍ້ອງເອົາເງິນກ່ອນນີ້ ຍ້ອງບໍ່ຈັກຊິຍ້ອງນະ ເນາະ. ຍ້ອງແມ່ພອນນີ້ເບິດໂຕເລີຍແຫຼະ. ແມ່ນບໍ່? ໂອ້ ຢ້ານສີກາກອບນະ. ໃຄແຕ່ວ່າໜ້າຕາອາຈານປອດໄພ ມີອາວຸດທີ່ດີ ຄືໜ້າຕາ ແລ້ວສີກາກອບບໍ່ໄດ້ແລກໄປຫຼອກນະ. ຖ້າເຮົາຮູ້ຈັກໃຄ່ຄວນແລ້ວ ເລືອກເຟ້ນແລ້ວ ເໝືອນໄປເລືອກຜັກຫັ້ນແຫຼະ ໂຕໃດມັນດີຈຶ່ງເອົາ ໂຕໃດບໍ່ດີກໍຖິ້ມ. ເໝືອນກັນກັບຟັງເທດຟັງທຳຄູບາອາຈານ ໃຄ່ຄວນລະອຽດລະອໍແລ້ວຈຶ່ງຄ່ອຍຝຶກຕາມ ປະຕິບັດຕາມ ບໍ່ບຽດບຽນຕົນ ບໍ່ບຽດບຽນຄົນອື່ນນະ. ມັນດີກໍເລີ່ມດີຂຶ້ນແລ້ວນະ. ບາດນີ້ປະການທີສີ່ ທຳມານຸທຳມະປະຕິປະຕິ. ຖ້າໃຄ່ຄວນພິຈາລະນາໃຫ້ລະອຽດອ່ອນແລ້ວ ຖີ່ຖ້ວນແລ້ວ ແຈ່ມແຈ້ງແລ້ວ ຮູ້ວ່າອັນໃດເປັນກຸສົນ ອັນໃດເປັນອະກຸສົນ ອັນໃດດີ ອັນໃດບໍ່ດີ ອັນໃດກະທຳແລ້ວບໍ່ບຽດບຽນຕົນເອງ ບໍ່ບຽດບຽນຄົນອື່ນ ຈຶ່ງເລືອກປະຕິບັດນະ. ຖ້າໃຄ່ຄວນໃນການກະທຳແບບນີ້ ເວົ້າແບບນີ້ ຄິດແບບນີ້ ບຽດບຽນທັງຕົນເອງ ແລະ ຄົນອື່ນ ເລືອກຖິ້ມ. ນີ້ ເພິ່ນບອກວ່ານີ້ຄືຄົນມີປັນຍານະ ຄືຄົນມີປັນຍາ. ບາດນີ້ເພິ່ນກ່າວໄວ້ຢູ່ໃນປັນຍາສູດ ໃນພະໄຕປິດົກເຫຼັ້ມທີ 23 ອັງຄຸດຕະລະນິກາຍ ອັດຖະກະນິບາດ ຂໍ້ທີ 92 ນະ ຖ້າຈຳບໍ່ຜິດ. ເພິ່ນກ່າວໄວ້ວ່າ ເຫດປັດໄຈທີ່ຈະນຳໄປສູ່ການເກີດສະຕິເກີດປັນຍານີ້ ມີເຫດຢູ່ແປດປະການ ນອກຈາກວ່າມາສີ່ຂໍ້ ແປດປະການອີກນະ. ແປດປະການເປັນຢ່າງໃດ? ອັນທີໜຶ່ງ ອາໄສພະສາສະດາ ຄືເພິ່ນເວົ້າຕອນເພິ່ນຍັງມີຊີວິດຢູ່ ຫຼື ຄູບາອາຈານຢູ່ໃນຖານະຄູ ໃຫ້ເຂົ້າໄປຕັ້ງຄວາມເຄົາລົບສັດທາເຫຼື້ອມໃສຢ່າງແຮງກ້າ. ນັ້ນ ຄູບາອາຈານມາປະຕິບັດທຳ ທັງຈວດ ທັງແມ່ຂາວແມ່ອອກ ຖ້າເຄົາລົບຄູບາອາຈານແລ້ວ ເລີ່ມສະແດງວ່າມີປັນຍາແລ້ວເດ້. ໝາຍຄວາມວ່າຕື່ນຕົວເປັນລະບົບລະບຽບຫັ້ນນະ ຕີລະຄັ້ງ ແປັງ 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 ໂອ້ ຢ້ານຄູບາອາຈານເພິ່ນຕີ. ແມ່ຂາວນີ້ບໍ່ຫ່ວງປານໃດເນາະ ເຈົ້ານ້ອຍເນາະ ເຈົ້ານ້ອຍກໍບໍ່ຫ່ວງຫຼອກ ເຈົ້ານ້ອຍວັດປ່ານີ້ ຫ້າວຄືຫຍັງ ມາກ່ອນຕີແປງ ໂອ້ຍ ຂ້ອຍລະສະອອນເດ້ ເຈົ້ານ້ອຍເນາະ ເຈົ້ານ້ອຍເນາະ ໂອ້ຍ ຍົກມືສາທຸເລີຍ ຍົກມືຊຸດສອກເລີຍ ເຈົ້າສອນ ຍາມເຊົ້າເຫັນກ່ອນໝູ່ ເຈົ້າສອນນະ ຍາມແລງເຫັນກ່ອນໝູ່ ມີແຕ່ຄົນຫຼູໆ. ສະແດງວ່ານີ້ ຖ້າເຮົາມີຄວາມເຄົາລົບ ຄົນມີປັນຍາແຫຼະຈຶ່ງເຄົາລົບຄົນອື່ນ ແມ່ຂາວແມ່ອອກ. ການທີ່ເຮົາເຄົາລົບນອບນ້ອມຕໍ່ຄູບາອາຈານ ຈິດເຮົາດີໄດ ຈຶ່ງເຄົາລົບໄດ້. ຖ້າຈິດໃຈບໍ່ດີນີ້ ເຄົາລົບບໍ່ໄດ້. ເຄົາລົບທາງກາຍ ທາງວາຈາ ທາງໃຈ ຊິໂລຍກໍຍັງໂລຍກັນຍາກ ຖ້າໃຈບໍ່ດີນະ ແມ່ນບໍ່? ຖ້າໃຈດີແລ້ວ ໂລຍ ຖ້າໃຈບໍ່ດີແລ້ວ ໂລຍຢູ່ບໍ່? ເອກາ ບໍ່ໂລຍຫຼອກ ຊິໄປໂລຍເນາະ ໂລຍ ເຈົ້າກໍໂລຍແມ່ ເອົາ ຈັ່ງເວົ້າຄວາມອາຈານ ໂລຍ ຈື່ໄວ້ເລີຍເຖາະນະ ໂອ້ຍ ສັບສົນເນາະ ຊີວິດຄົນນະ. ນີ້ ຖ້າເຮົາມີຄວາມເຄົາລົບອ່ອນນ້ອມ ຕໍ່ສະໄໝກ່ອນມີພະສາສະດາ ຕໍ່ມາກໍຄູບາອາຈານ ຜູ້ຫຼັກຜູ້ໃຫຍ່ ຄູບາອາຈານນີ້ເປັນຫຍັງຈຶ່ງຂາບກັນ? ຄືການສະແດງຄວາມເຄົາລົບ. ຍິ່ງເຮົາກາບຄົນອື່ນເທົ່າໃດ ໃຈເຮົາຍິ່ງສູງເທົ່ານັ້ນ. ຈື່ໄວ້ເດີ ຄູບາອາຈານບາງອົງມີຊື່ສຽງໂດ່ງດັງ ເພິ່ນບໍ່ຢາກຂາບຜູ້ໃຫຍ່ ບໍ່ຢາກເຄົາລົບຜູ້ໃຫຍ່ ເຫັນຜູ້ໃຫຍ່ຢູ່ຕໍ່ໜ້າຕໍ່ຕາ ບໍ່ມີຍົດຖາບັນດາສັກ ບາງທີກໍຂາບບໍ່ລົງ. ນີ້ສະແດງວ່າຄຸນນະທຳຂອງເຮົາມັນຂາດຄວາມເຄົາລົບ. ຖ້າເຮົາຍິ່ງເຄົາລົບຄູບາອາຈານ ເພິ່ນບໍ່ມີຊື່ມີສຽງເດັ່ນດັງ ແຕ່ໂລຍທຳວິໄນ. ເຫັນບໍ່ ຄູບາອາຈານເຮົາ ກາບໂລດຂະໜາດບໍ່ບາບ ກາບຄູບາອາຈານຍິ່ງເປັນບຸນ ຍິ່ງເປັນກຸສົນໃຫ້ເຮົານະ. ຈົວກໍຄືກັນ ເຫັນຄູບາອາຈານກົ້ມຄ່ອຍໄປຄ່ອຍມາ ເພິ່ນເອີ້ນໂລຍ ເວົ້ານຳຄູບາອາຈານ. ຖາມວ່ານີ້ມັນເລີ່ມດີຂຶ້ນບໍ່? ກິລິຍາມາລະຍາດ ມັນບໍ່ຕ້ອງເບິ່ງເລື່ອງມັກຜົນດອກ ເບິ່ງການເຮັດປະພຶດ ການວາງໂຕນີ້ໄປກ່ອນ. ບາງທີນີ້ເຮົາເວົ້ານຳຄູບາອາຈານ ຖ້າມັນດີຂຶ້ນ ການເວົ້າກໍຕ້ອງດີຂຶ້ນ ໃຈດີຂຶ້ນ ມືວາງນົບນຳຄູບາອາຈານນະ ຢ້ານ ນີ້ ຖ້າມີຄວາມເຄົາລົບແບບນີ້ ຄົນມີສະຕິມີປັນຍາ. ນອກຈາກເຄົາລົບໃນພະສາສະໜາ ເຄົາລົບໃນລະບຽບກະຕິກາ ທຳສິນຂອງຕົນເອງ ນີ້ ຖ້າເຮົາມີຄວາມເຄົາລົບແບບນີ້ນີ້ ຊື່ວ່າເປັນຜູ້ມີປັນຍາໃຫ້ບໍລິບູນປະການທີໜຶ່ງ. ປະການທີສອງ ນອກຈາກຈະມີຄວາມເຄົາລົບຢ່າງນີ້ແລ້ວ ໃຫ້ເຂົ້າໄປສອບຖາມຄູບາອາຈານ ອັນນີ້ມັນເປັນກຸສົນຫຼືອະກຸສົນ ມີຄວາມໝາຍແບບໃດ ຄວນຝຶກຈັ່ງໃດ ຄວນເຮັດຈັ່ງໃດ ນັ່ງຈັ່ງຊີ້ນາ ມັນບໍ່ສະຫງົບ ຍ່າງຈັ່ງຊີ້ນາ ໃຈມັນວຸ່ນວາຍ ຄິດຈັ່ງຊີ້ນາ ນັ່ງສະມາທິແລ້ວມັນປວດອົກທຸກໃຈ ຂ້ານ້ອຍຊິຝຶກຈັ່ງໃດນະ? ຄົນມີປັນຍາເຫັນເຈົ້າຂອງເປັນທຸກ ເດືອດຮ້ອນວຸ່ນວາຍ ບໍ່ຮູ້ຈັກທາງອອກ ເຂົ້າໄປຖາມ. ການເຂົ້າໄປຖາມຄູບາອາຈານແລ້ວ ຈະເປັນເຫດໃຫ້ເກີດປັນຍາປະການທີສອງ. ບາງທີຄູບາອາຈານເຮົາກໍບໍ່ໄດ້ຂີ້ຮ້າຍທ້າຍເປນະ ແມ່ອອກພໍ່ອອກ ຖາມບັນຫາທຳມະ ໄປຖາມເຈົ້າອາວາດນີ້ ດັອກເຕີພຸ້ນ ຖາມມັນໂລດ ຂໍ້ມູນໃນຄຳສອນໃນສາສະໜາ ອາຈານຂ້ານ້ອຍບໍ່ຮູ້ວິທີການຝຶກ ເພິ່ນກໍຊິບອກ ກໍເພິ່ນກໍຊິແນະນຳ. ບາງຄົນນະ ບໍ່ເຄີຍເຂົ້າໄປຖາມຄູບາອາຈານ ແຕ່ໄປບ່ອນອື່ນ ໄດ້ຟັງເທດຟັງທຳຈາກເພິ່ນ ກັບໄປດູຖູກຄູບາອາຈານ ຄູບາອາຈານຢູ່ວັດຂ້ານ້ອຍຫັ້ນນາ ຄືບໍ່ເທດຈັກເທື່ອ ເພາະວ່າ ຄືບໍ່ເທດຈັ່ງຊີ້ ເພາະວ່າ ອ້າວ ຫຼາຍຄົນຄິດຈັ່ງຊີ້ ເຮົາຢາກຮູ້ວ່າເພິ່ນເວົ້າໄດ້ ເພິ່ນເຂົ້າໃຈຫຼືບໍ່ ລອງເຂົ້າໄປຖາມເພິ່ນກ່ອນ ບໍ່ແມ່ນຊິຕິດປ້າຍ ນີ້ຮັບໃຫ້ຄຳປຶກສາເລີຍ ບໍ່ມີດອກສຳນັກເລີຍ. ເພິ່ນກໍມີຢູ່ຄວາມຮູ້ ແຕ່ເພິ່ນບໍ່ເວົ້າບໍ່ວ່າຫັ້ນນະ. ຖ້າເຮົາເຂົ້າໄປຫາ ໂອ້ ຄູບາອາຈານ ບໍ່ແມ່ນແຕ່ວັດນີ້ ວັດໃດກໍຕາມ ໂອ້ຍ ພະອາຈານເອີຍ ຂ້ານ້ອຍໜັກອົກທຸກໃຈ ຟຸ້ງຊ່ານຫຼາຍ ທຸກໃຈຫຼາຍ ຢາກຝຶກແບບນີ້ ຢາກເຮັດແບບນີ້ ຢາກອອກຈາກຄວາມທຸກນີ້ ເຮັດຈັ່ງໃດຂ້ານ້ອຍ? ເພິ່ນກໍຈະແນະນຳໃຫ້ເຮົາໄປໃນທາງທີ່ດີແນ່ນອນ ໃຫ້ເກີດສະຕິເກີດປັນຍາໃນການຝຶກຕົວເອງ. ນີ້ເປັນເຫດເປັນປັດໄຈປະການທີສອງ. ປະການທີສາມ ເມື່ອເຄົາລົບຢ່າງນັ້ນ ສອບຖາມຢ່າງນັ້ນ ເປັນຜູ້ສັງລວມກາຍວາຈາ ໝາຍຄວາມວ່າ ເຄົາລົບເພິ່ນແລ້ວ ຟັງຄຳແນະນຳ ຄຳສອນເພິ່ນແລ້ວ ໃຫ້ສັງລວມລະວັງຕົວເອງ ເພາະວ່າການທີ່ຈະເຮັດໃຫ້ເຮົາດີຂຶ້ນນະ ຕໍ່ໃຫ້ພະພຸດທະເຈົ້າສອນ ຖ້າເຮົາບໍ່ສັງລວມຕົວເອງກໍດີຂຶ້ນບໍ່ໄດ້. ແມ່ນຢູ່ບໍ່ແມ່ຂາວວ່າ? ເອົາ ເຮົາຊິຢຸດຂ້າ ຢຸດລັກ ຢຸດປະພຶດຜິດໃນກາມ ຢຸດຮ້າຍ ຢຸດປ້ອຍ ຢຸດຂີ້ຕົວະຫຼອກລວງ ຢຸດໂກດກຽດຄຽດຊັງ ຕໍ່ໃຫ້ເຮົາໄປຟັງແລ້ວກໍຕາມ ຖາມແລ້ວກໍຕາມ ຖ້າບໍ່ນຳມາຝຶກຕົວເອງ ກໍສະແດງວ່າຍັງບໍ່ທັນໄດ້ປະໂຫຍດຈາກປັນຍານະ. ເໝືອນແມ່ຂາວນີ້ຫິວເຂົ້າ ຫຼືວ່າເປັນພະຍາດ ເອົາ ບໍ່ເວົ້າຫິວເຂົ້າຊະຍາມນີ້ເນາະ ເອົາ ປ່ວຍນີ້ນະ ຮູ້ວ່າເຈົ້າຂອງປ່ວຍ ເຮົາຊິໄປປຶກສາໃຜ? ໝໍ. ໄປປຶກສາອີ່ຫຍັງ ບໍ່ແມ່ນໝໍຫັ້ນ ແມ່ນບໍ່? ກໍໄປປຶກສາໝໍ ປຶກສາໝໍ ໝໍກໍຊິແນະນຳກິນຢາແບບນີ້ ວາງຢາແບບນີ້ ບໍ່ແມ່ນເພິ່ນແນະນຳແລ້ວ ຖືຢາມາໄວ້ຊື່ໆເລີຍ. ລອງກິນຕາມເພິ່ນ ເຮັດຕາມເພິ່ນ. ຖ້າເຮົາກິນຕາມເພິ່ນ ເຮັດຕາມເພິ່ນ ເຮົາຈຶ່ງຈະໄດ້ປະໂຫຍດສັນໃດ. ເຮົາເຄົາລົບສັດທາ ເຂົ້າໄປສອບຖາມ ໄປປຶກສາເພິ່ນແລ້ວ ເອົາມາຝຶກຕົວເອງ ງົດເວັ້ນກາຍອັນເປັນບາບແບບນີ້ ວາຈາອັນເປັນບາບ ແລະກະຈິດໃຈອັນເປັນບາບແບບນີ້. ຖ້າເຮົາສັງລວມສະຫງົບກາຍວາຈາໃຈແລ້ວ ນີ້ສະແດງວ່າເປັນຜູ້ສ້າງເຫດສ້າງປັດໄຈໃຫ້ເກີດປັນຍາປະການທີສາມ. ປະການທີສີ່ ເພິ່ນບອກວ່າເປັນຜູ້ມີສິນ. ນະ ສູງຂຶ້ນມາຫຼາຍໆ ບັດນີ້ແມ່ນບໍ່? ເຮົາສັດທາແລ້ວ ເຂົ້າໄປຖາມແລ້ວ ສັງລວມແລ້ວ ສິນເກີດຂຶ້ນເລີຍ. ສິນຫ້າ ສິນແປດ ສິນ 10 ສິນໝື່ນກໍຕາມ ບໍ່ໄດ້ຊ່ວຍໃຫ້ເຮົາດີຂຶ້ນ ຖ້າບໍ່ຢູ່ທີ່ການສັງລວມກາຍ ວາຈາ ໃຈ ນະ. ຂ້ານ້ອຍຖືສິນເລີຍ ກະທຸນຍິງນົກເສີຍຢູ່ນີ້ ແມ່ນບໍ່ຈັ່ງນັ້ນ? ໄລ່ຕີກັນຕົບກັນຈັ່ງຊີ້ນະ ຂ້ານ້ອຍຖືສິນຢູ່ຊີ້ນະ ຍັງໃຊ້ບໍ່ໄດ້. ບູຮານວ່າ ມືຖືສາກ ປາກຖືສິນ ໃຊ້ບໍ່ໄດ້ນະ. ຖືສິນຢູ່ຍັງຜິດກັນເປັນແຊວໆເນາະ ໄອ້ຂ່າວເນາະ ນີ້ຍັງໃຊ້ບໍ່ໄດ້. ຜູ້ມີສິນທະເລາະວິວາດກັນ ຜິດຖຽງກັນ ຍັງໃຊ້ບໍ່ໄດ້. ເພິ່ນຈຶ່ງບອກວ່າສັງລວມແລ້ວ ສັງລວມກາຍກໍເທົ່າກັບສັງລວມສິນນະ. ເມື່ອເຮົາສັງລວມໃນສິນ ລະມັດລະວັງເຖິງພ້ອມດ້ວຍອາຈາລະ ໂຄຈອນ ກິລິຍາ ມາລະຍາດແລ້ວ ສະແດງວ່າຄົນມີປັນຍາຈຶ່ງຮັກສາສິນໄດ້. ຄົນຮັກສາສິນຊື່ວ່າຄົນມີປັນຍາ, ຄົນມີປັນຍາຈຶ່ງຊື່ວ່າຄົນຮັກສາສິນ. ນັ້ນເດ້ ຖ້າເຮົາບໍ່ມີປັນຍານີ້ ເຮົາກໍຊິໄປເຮັດບາບ ບໍ່ຮັກສາສິນ ແມ່ນບໍ່ລະ? ສະແດງວ່າເຮົາເຫັນຄຸນຄ່າການຮັກສາສິນ ເຮັດໃຫ້ເຮົາເວັ້ນຈາກບາບ ເວັ້ນຈາກອະກຸສົນ ເວັ້ນຈາກຄວາມຊົ່ວລະ ເອີ້ນວ່າຄົນມີປັນຍາຈຶ່ງຮັກສາສິນ. ນີ້ ຂໍ້ທີເທົ່າໃດແລ້ວ? ສີ່ແລ້ວເນາະ. ຂໍ້ທີຫ້າ ແມ່ວົງເພິ່ນຈົດ ເຊື່ອຂໍ້ມູນຢູ່ ກາຍນັ້ນແລ້ວຊາດເນາະ. ບາງຄົນຕີນັ່ງສະມາທິບໍ່ໄດ້ຍິນ ເພິ່ນບໍ່ຈື່ເນາະ. ແມ່ວົງນີ້ເພິ່ນບັນທຶກ ສຸຈິປຸລິຍະຖານສອນຢູ່ເດ້. ສຸ ແປວ່າຟັງ ມາຈາກສຸຕະ, ຈິ ຈິດຕະ ຄິດ, ປຸ ບໍ່ເຂົ້າໃຈ ຖາມ ປຸດສາ, ລິ ຖ້າຍັງບໍ່ຊົງຈຳໄວ້ ບັນທຶກ ຂີດຂຽນ. ເອົາ ສີ່ຂໍ້ຜ່ານໄປ. ອັນທີຫ້າ ເປັນຜູ້ສະສົມສຸຕະ ເປັນພະຫູສູດ ໝັ່ນໄດ້ຍິນໄດ້ຟັງເລື້ອຍໆ ເຮັດໃຫ້ເຮົາເກີດປັນຍາ ໄດ້ຟັງເລື່ອງໃໝ່ ໃສ່ໃຈເລື່ອງເກົ່າ ບັນເທົາຄວາມສົງໄສ ເຮັດໃຫ້ຈິດໃຈຂອງເຮົານີ້ມີຄວາມເຫັນທີ່ຖືກຕ້ອງ. ອານິສົງການຟັງທຳເດ້. ຖ້າເຮົາໄດ້ຍິນໄດ້ຟັງຫຼາຍນີ້ ຈຳຫຼາຍ ຈຳໄດ້ຄ່ອງປາກຂຶ້ນໃຈ ເຮົາກໍຈະເອົາສຸຕະນີ້ໄປເປັນລະບົບແບບແຜນໃນການດຳເນີນຊີວິດ. ຢ່າງໜ້ອຍເອົາ ເຮົາຈື່ສິນຫ້າ ເຮົາກໍໄດ້ຮູ້ຈັກທີ່ຈະຮັກສາ ແມ່ນບໍ່? ເຂົາເວົ້າວ່າສິນຫ້າມີຫຍັງແດ່ ບໍ່ຈັກ ເຮົາກໍບໍ່ຮູ້ຈັກຈະຮັກສາ. ກຸສົນ ອະກຸສົນ ຖ້າເຮົາບໍ່ຈື່ຈຳແລ້ວ ເຮົາກໍບໍ່ຮູ້ຈັກຈະຮັກສາ. ຄິດແບບນີ້ດີ ຄິດແບບນີ້ບໍ່ດີ ເຮົາກໍຈະບໍ່ຮູ້ຈັກຈະຮັກສາ ຮູ້ຈັກຝຶກນະ. ການໝັ່ນໄດ້ຍິນໄດ້ຟັງ ຮຽນຮູ້ຊົງຈຳ ກໍເຮັດໃຫ້ເກີດປັນຍາ ຂໍ້ທີຫ້າ. ຂໍ້ທີຫົກນະ ນອກຈາກສຸຕະແລ້ວ ຕ້ອງເປັນຜູ້ປາລົບຄວາມພຽນ. ແລະ ຍາດໂຍມ ພຽນຫຍັງ? ໜຶ່ງ ພຽນລະວັງບາບອະກຸສົນທີ່ຍັງບໍ່ທັນເກີດ ບໍ່ໃຫ້ເກີດ. ພຽນເດ້ ລະມັດລະວັງບາບອະກຸສົນທາງກາຍ ທາງວາຈາ ທາງໃຈ ລະວັງໄວ້ ທີ່ຍັງບໍ່ທັນເກີດ ບໍ່ໃຫ້ເກີດ ເອີ້ນວ່າ ສັງວະລະປະທານ ພຽນລະມັດລະວັງສັງລວມຕົວເອງ. ປະການທີສອງ ປະຫານະປະທານ ພຽນລະວັງບາບອະກຸສົນ ແມ້ກະທັ່ງຄວາມຄິດ ຄວາມອະກຸສົນທາງກາຍກໍດີ ທາງວາຈາ ທາງໃຈກໍດີ ຄິດຂຶ້ນມາບໍ່ດີ ມັນເກີດຂຶ້ນມາ ໂອ້ ຄິດແບບນີ້ມັນໂກດ ມັນກຽດ ມັນຄຽດ ມັນຊັງ ອິດສາ ພະຍາບາດ ປອງຮ້າຍຜູ້ອື່ນ. ຖ້າມັນເກີດຂຶ້ນມາປຶບ ຟ້າວລະ. ນີ້ ຄົນມີປັນຍາແຫຼະຈຶ່ງລະ ບໍ່ຊັ້ນ ໂອ້ຍ ແບກຄວາມໂກດຫຸ້ມເລີນວັດເນາະ ໄອ້ຂາວເນາະ ທຸກກະຫອບຢູ່ຫັ້ນແຫຼະ ບໍ່ຖິ້ມນະ ແມ່ນບໍ່ລະ? ຍິ່ງໂກດ ຍິ່ງກຽດ ຍິ່ງຄຽດ ຍິ່ງຊັງ ຍິ່ງຫອບໄວ້. ແຕ່ຜູ້ມີປັນຍາເຮັດຈັ່ງໃດ? ພຽນລະ ເໝືອນຮູ້ວ່າເຈົ້າຂອງມີບາດມີແຜເປັນເຊື້ອໂລກ ພຽນປົວ ພຽນຮັກສາບໍ່ໃຫ້ລະບາດອອກໄປ. ເໝືອນກັນ ປະການທີສອງນີ້ ການພຽນລະບາບອະກຸສົນທີ່ມັນເກີດຂຶ້ນໄດ້ໃຫ້ໝົດໄປ. ພຽນຕົວທີສາມ ພຽນເຮັດໃຫ້ກຸສົນ ຄຸນງາມຄວາມດີທີ່ຍັງບໍ່ເກີດໃຫ້ມັນເກີດຂຶ້ນ. ພ ພຽນກະທຳດີກັບຄົນອ້ອມຂ້າງ, ພຽນເວົ້າດີກັບຄົນອ້ອມຂ້າງ. ຢາກຮ້າຍລາວປານໃດກະຢ່າ, ແມ່ຂາວອັນນີ້ ຈັ່ງແມ່ນບໍ່ມັກໃນໃຈເດ້ ສົມມຸດເນາະ, ແຕ່ວ່າບໍ່ທຳຮ້າຍລາວນີ້ ເອີ້ນວ່າພຽນຢຸດຄວາມຊົ່ວທາງກາຍ. ແຕ່ຍັງພະຍາຍາມເວົ້າດີກັບລາວທັງຈິດໃຈ ບໍ່ມັກຢາກດີເນາະ ທຸກວັນນີ້ເນາະ ສົມມຸດນະ, ແຕ່ກໍພຽນເວົ້າມ່ວນກັບລາວນະ. ພຽນອັນເລິກໄປກວ່ານັ້ນ ເຮັດໃຫ້ກຸສົນເກີດຂຶ້ນ, ພຽນຮັກສາໃຫ້ກຸສົນທາງໃຈເກີດຂຶ້ນ, ຄວາມດີ ເມດຕາ ຢ່າໄປຊັງລາວ. ນີ້ ເຮົາມາຢູ່ນຳກັນຕ້ອງຄິດປາດຖະໜາດີວ່າ ທຸກຄົນມາຝຶກຫັດປະຕິບັດ ລ້ວນແລ້ວແຕ່ປາດຖະໜາຢາກມີຄວາມສຸກຄວາມສະຫງົບ, ບໍ່ມີໃຜຢາກທຸກ. ເວລາຊິເວົ້າຫຍັງກັນກໍລະມັດລະວັງ, ຊິເຮັດຫຍັງກັນກໍລະມັດລະວັງ. ນີ້ ຖ້າເຮົາພຽນເຮັດໃຫ້ກຸສົນມັນເກີດຂຶ້ນ, ບໍ່ມັກນະ ແຕ່ເວົ້າມ່ວນກັບລາວ. ຕັກອາຫານ ເວລາ ບໍ່ແມ່ນວ່າແຕ່ນັ່ງສະມາທິ ເວລາຕັກອາຫານ ອຸ້ຍ ເອົາກ່ອນກູແລ້ວ ເບິດປາກູຊະເນາະ. ຕູ້ວຸດບໍ່ໄດ້ຄິດຕິ? ບໍ່ເນາະ. ຕູ້ວຸດນີ້ ໂອ້ຍ ມີແນວແປກໆຂຶ້ນມາເລື້ອຍໆ ຕູ້ວຸດນີ້ ສຸດຍອດເດ້. ຖ້າເຮົາພຽນເຮັດໃຫ້ກຸສົນເກີດຂຶ້ນມານີ້ນະ, ນີ້ເລີ່ມຈະເລີນຂອງຄວາມພຽນຄວາມດີແລ້ວ. ບັດນີ້ພຽນໂຕທີສີ່ ເອີ້ນວ່າອະນຸລັກຂະນະປະທານ, ພຽນຮັກສາຄວາມດີໄວ້. ຄວາມດີທັງກາຍ ທັງວາຈາ ທັງຫຍັງ ໃຫ້ມັນດີໄປ, ບໍ່ໃຫ້ຂາດຕົກບົກຜ່ອງ, ໃຫ້ມັນໄພບູນ. ເອົາ ຂໍ້ທີຫົກ ແມ່ນບໍ່? ໄວ້ ຍັງຊິເຈັດຢູ່ນະ, ຂ້ອຍໄລ່ຍ້ອນຄືນ ສຽງຕູ້ວັນບໍ່ໄດ້ຂຽນນີ້ເລີຍ. ອັນທີໜຶ່ງ ເຄົາລົບສັດທາ, ອັນທີສອງ ເຂົ້າໄປຫາສອບຖາມ, ອັນທີສາມ ສັງລວມລະວັງ, ອັນທີສີ່ ຕັ້ງໝັ້ນຢູ່ໃນສິນ, ອັນທີຫ້າ ສະສົມສຸຕະ, ອັນທີຫົກ ປາລົບຄວາມພຽນ. ແນ່ ຖຽງເຮົາເດ້. ຕູ້ວັນນີ້ເນາະ ແມ່ນຢູ່ບໍ່? ເອົາ ຍອມຕູ້ວັນກໍໄດ້ຊະ. ເອົາ ວັນທີເຈັດ ອັນນີ້ພຽນຫຍັງ? ນອກຈາກຈະພຽນຮັກສາກຸສົນແລ້ວ ເພິ່ນບອກວ່າ ເມື່ອເຂົ້າທີ່ປະຊຸມສົງ ຢູ່ນຳຄົນສ່ວນຫຼາຍ ໃຫ້ເຊື້ອເຊີນ ພິກຂຸ ຫຼື ໃຜກໍຕາມກ່າວທຳ ຫຼື ກ່າວໃຫ້ຄົນອື່ນຟັງ ຫຼື ບໍ່ເຊັ່ນນັ້ນກໍຢ່າມອງຂ້າມການນັ່ງນິ່ງແບບອະລິຍະ. ເຫັນບໍ່? ເວລາເຮົາເຂົ້າມາຢູ່ນຳກັນ ໃຫ້ທຳກິດສອງຢ່າງແມ່ອອກ. ກິດຢ່າງທີໜຶ່ງ ໃຫ້ເວົ້າທຳມະ, ຢ່າໄປເວົ້າເລື່ອງອື່ນ, ເລື່ອງລູກເຂີຍ, ເລື່ອງລູກໃພ້, ຢ່າຫອບເອົາເຂົ້າມາວັດເນາະ. ຢູ່ເຮືອນກໍເມື່ອຍພໍແຮງ, ອຸກອັງ ສະລະນັງ ຄັດສາມິ ພໍແຮງແລ້ວກັບລູກເຂີຍລູກໃພ້. ເຂົ້າມາວັດນີ້ເອົາທຳມະມາເວົ້າ, ເລື່ອງລູກເລື່ອງຫຼານຖິ້ມໄປກ່ອນ, ເຂົາບໍ່ໄດ້ມານຳເຮົາ. ເວົ້າທຳມະ ເວົ້າອີ່ຫຍັງ? ໂອ້ ເຮັດຈັ່ງໃດເນາະ ກາຍເຮົາຊິດີ, ວາຈາເຮົາຊິດີ, ຈິດໃຈເຮົາຊິດີ, ຂ້ອຍຊິບໍ່ເສົ້າ ບໍ່ໝອງ ບໍ່ທຸກ ບໍ່ອຸກອັງ ສັງຂະຍານີ້ ຊິຝຶກຈັ່ງໃດ? ໃຫ້ຖາມກັນຈັ່ງຊີ້, ເວົ້າກັນສູ່ກັນຟັງຈັ່ງຊີ້. ຖ້າເປັນພະຢູ່ໃນກະຖາ 10 ປະການ, ເອົາ ໃຜຈື່? ເອົາ ຜູ້ໃດຈື່ກະຖາ 10 ປະການ ຄວນເວົ້າໃນເວລາປະພຶດທຳ? ມີໃຜຈື່? ພະອາຈານເຄີຍເກີ່ນໃຫ້ຟັງແລ້ວ. ເອົາ ຜູ້ໃດຈື່ຊິໃຫ້ລາງວັນ. ຖ້າຜູ້ບໍ່ທັນແຖຜົມກະຊຸດຂາວຊຸດໜຶ່ງກັບມີດລ່າມ. ມີຢູ່ບໍ່? ໃຫ້ເວົ້າເລື່ອງຫຍັງ? ໜຶ່ງ ມັກນ້ອຍ, ສອງ ສັນໂດດ, ສາມ ຄວາມສະຫງົບສະຫງັດ, ສີ່ ບໍ່ຄຸກຄີ, ຫ້າ ປາລົບຄວາມພຽນ, ຫົກ ເວົ້າເລື່ອງສິນ, ເຈັດ ເວົ້າເລື່ອງສະມາທິ, ແປດ ເວົ້າເລື່ອງປັນຍາ, ເກົ້າ ເວົ້າເລື່ອງຍານະທັດສະນະ, ການຝຶກໃຫ້ຮູ້ໃຫ້ເຫັນ. ອັນທີ 10 ວິມຸດຕິຍານະທັດສະນະ ຄືເວົ້າເລື່ອງຍານຮູ້ເຫັນທີ່ຈະນຳໄປສູ່ຄວາມຫຼຸດພົ້ນ ໃຫ້ອອກຈາກທຸກ, ໃຫ້ໂສກັນເລື່ອງນີ້, ໂສກັນເຮັດໃຫ້ຈິດໃຈເຮົາອອກຈາກຄວາມທຸກ. ນັ້ນ ບໍ່ແມ່ນໂສກັນໃຫ້ທຸກ. ຄຳວ່າວັດ, ຄຳວ່າວັດນີ້ໜັກກວ່າເກົ່າ. ໄປປະຕິບັດທຳ, ໂອ້ຍ ກູລະບໍ່ຊັງແມ່ຂາວ, ຊັງແມ່ຂາວພຸ້ນນະ, ບໍ່ມັກລະ. ເປັນຫຍັງຈຶ່ງບໍ່ມັກ? ລາວຕັກອາຫານແຊບໆເບິດ ວ່າເທົ່ານີ້ໄປນັ່ງສະມາທິ, ໂອ້ຍ ປາດຖະໜາມັກຜົນ, ພໍກະຕັກອາຫານໄປໄດ້ຄຽດ, ຍັງບໍ່ຜ່ານ. ຍັງ ແມ່ນບໍ່ຕູ້ບຸດ? ບໍ່ເປັນຕິເນາະ. ໄວ້ອາຫານແຊບໆ ອາຈານເອົາໄປເບິດ, ກູລະຍ່າງທາງຫຼັງເດີບໍ່ໄດ້ນະ. ເພິ່ນຍັງບອກວ່າ ເວລາເຮົາກ່າວທຳມະ ສົນທະນາກັນ ເວົ້າເລື່ອງເຮັດໃຫ້ເຮົາອອກຈາກອະກຸສົນ ຫຼືຖ້າບໍ່ມີຜູ້ໃດກ່າວ ຢ່າລະຖິ້ມການນັ່ງນິ່ງຢ່າງອະລິຍະ ນັ່ງສະຫງົບ. ຖ້າຄິດວ່າເຂົາໂສກັນ ບໍ່ເປັນຄຳສອນ ບໍ່ເປັນທຳ ບໍ່ເຮັດໃຫ້ເກີດກຸສົນ ຢ່າໄປໂສນຳເຂົາ. ສົມມຸດວ່າ ເອົາແມ່ຂາວສີ ລາວເວົ້າເລື່ອງລູກເຂີຍລາວ ໂອ້ຍ ມັນເປັນອະກຸສົນ ເຮັດໃຫ້ຈິດຟຸ້ງສ້ານ ເວົ້າເລື່ອງບໍ່ດີຂອງຄົນອື່ນ. ຖ້າຄົນມີປັນຍາເຮັດຈັ່ງໃດ? ບໍ່ເວົ້ານຳລາວ. ເວົ້າຫຼາຍເລື່ອງບໍ່ດີ ແລ້ວກໍເວລາປະຕິບັດທຳ ຢ່າເວົ້າເລື່ອງບໍ່ດີເລີຍ ແມ່ຂາວ ແມ່ອອກ. ຖ້າເວົ້າເລື່ອງບໍ່ດີ ຈິດຈະເປັນອະກຸສົນ ວາຈາຈະເປັນອະກຸສົນ. ຖ້າລາວເວົ້າເລື່ອງດີ ຈຶ່ງເວົ້ານຳລາວ. ຖ້າເຫັນວ່າລາວເວົ້າເລື່ອງບໍ່ດີນີ້ ນັ່ງສະຫງົບ ບໍ່ດົນຫຼອກ ຈັ່ງໃດລາວກໍເຊົາ. ຈານນາງຄຳຄືກັນ ຖາມໄປກໍບໍ່ເວົ້ານຳ ຈັ່ງໃດກໍລົງເນາະ. ຢ່າມອງຂ້າມການນັ່ງນິ່ງແບບອະລິຍະ. ນີ້ ອະລິຍະໃນທີ່ນີ້ໝາຍເຖິງນັ່ງແບບປະເສີດ ຄືຈິດໃຈກາຍສະຫງົບແລ້ວ ວາຈາສະຫງົບແລ້ວ ບໍ່ເປັນສັດຕູ ບໍ່ເປັນຂ້າເສິກກັບໃຜ ແລະກະຈິດໃຈບໍ່ເປັນຂ້າເສິກກັບໃຜນະ. ນັ່ງນິ່ງແບບອະລິຍະ ຂໍ້ທີເຈັດ. ຂໍ້ທີແປດ ເພິ່ນບອກວ່າ ຢ່າ ໃຫ້ເປັນຜູ້ໝັ່ນພິຈາລະນາຂັນຫ້າ. ແມ່ອອກທັງຫຼາຍ ມາສຶກສາທຳ ປະຕິບັດທຳ ພະພຸດທະເຈົ້າສອນໃຫ້ສົງສາວົກກຳນົດຮູ້ຫຼາຍກວ່າໝູ່ ຄືຂັນຫ້າ. ຂັນຫ້າມີອີ່ຫຍັງແດ່? ຮະ? ທຽນ. ຂາວນ້ອຍ ໂອ້ຍ ຈະໄປເອົາລາງວັນຢູ່ກຸດເລີຍ ເຫັນບໍ່? ພໍ່ຂາວລາວກໍຕອບຖືກ ແລ້ວໄດ້ເຫັນແຕ່ທຽນເນາະ. ທຽນ ແລ້ວກໍດອກໄມ້ ແລ້ວກໍອີ່ຫຍັງອີກ? ຂັນອີກ ອີ່ຫຍັງອີກ? ຮະ? ເບິດແລ້ວບໍ່? ໂອ້ ເຫັນບໍ່? ເພາະວ່າລາວເຫັນແບບນັ້ນ ລາວກໍເວົ້າແບບນັ້ນ ກໍບໍ່ໄດ້ຜິດ. ແຕ່ຖ້າເຫັນຕາມຫຼັກທຳ ຄືເຫັນຂັນຫ້າ ເຫັນຕາມຄວາມເປັນຈິງໃນຮູບ ໃນເວທະນາ ໃນສັນຍາ ໃນສັງຂານ ໃນວິນຍານ ເຫັນໃນລັກສະນະແບບໃດ? ເຫັນວ່າຮູບທັງຫຼາຍທັງປວງ ຫຼືເວທະນາ ສັນຍາ ສັງຂານ ຫຼືຂັນຫ້ານີ້ນະ ເຫັນຕາມຄວາມເປັນຈິງວ່າມັນເປັນສະພາວະທີ່ບໍ່ທ່ຽງ. ທ່ຽງຢູ່ບໍ່ແມ່ອອກ? ຮະ? ແຕ່ກ່ອນນີ້ງາມເດ້ນີ້ ນັ່ງຢູ່ນີ້ ດູບໍລິນເນາະ ຕອນ 18 ງາມເດ້ເນາະ ແມ່ນບໍ່ລະ? ໂອ້ຍ ແຕ່ຕອນນີ້ຍັງງາມຢູ່ເດ້ 80 ແລ້ວຍັງງາມ. ນີ້ອະດີດນີ້ເຄີຍງາມເບິດ ນັ່ງຢູ່ນີ້. ຂໍອະໄພເດ້ ຄັນເຮົາຮອດ 50 ຕອນນີ້ນະ ຢ່າໄປຫວັງວ່າຂ້າງໜ້າມັນຊິງາມກວ່ານີ້ເລີຍ ຄືຊິໝົດສິດແຫຼະ. ບໍ່ມີຫຼອກຊິງາມກວ່ານີ້ ບໍ່ມີທາງ ເປັນໄປບໍ່ໄດ້. ເປັນໄປບໍ່ໄດ້ຊິງາມກວ່າເກົ່າ ຄືຕູ້ບຸດນີ້ ເອົ້າ ເກົ້າເທົ່າໃດລະຕູ້? 90 ເທົ່າໃດລະ? 86 ບໍ່? ຕູ້ແພງເດ້ ແປດເທົ່າໃດ? ຮະ? ໂອ້ ບໍ່ຢາກບອກອາຍຸແລ້ວ ຢ້ານເຂົາວ່າເພິ່ນເຖົ້າ. 88 ເດ້ ເຫັນບໍ່? ປີໜ້າ ປີກ່ອນ 88 ປີນີ້ 83. ເອົາ ກໍໜຸ່ມຂຶ້ນເນາະ. ແມ່ນແຫຼະ ໄປເວົ້າວ່າ 89 ມັນກໍຊິເຖົ້າ ເຮົາກໍຕ້ອງວ່າ 83. ເຫັນບໍ່? ລືມອາຍຸແຫຼະ ສັນຍາກໍບໍ່ທ່ຽງເດ້ບັດນີ້ ແນ່ ຢາກຈະໃຫ້ເຮົາເຫັນວ່າ ນີ້ຮູບໜ້າຕາຜິວພັນ ເບິ່ງຈາກພາຍນອກ ຕາ ຜົມທີ່ເຄີຍລຳກໍເປັນຂາວ ສາຍຕາທີ່ເຄີຍຍາວກໍເປັນສັ້ນ ແຂ້ວທີ່ເຄີຍໝັ້ນກໍຄ້ອນ ໜັງເທັງທີ່ເຄີຍຕຶງກໍຢ່ອນຍານ ພະລະກຳລັງທີ່ເຄີຍເຂັ້ມແຂງກໍອ່ອນເພຍ ທຸກສ່ວນໃນຮ່າງກາຍຊຸດໂຊມໄປແລ້ວ ແມ່ອອກທັງຫຼາຍ. ລອງເອົາຮູບເຮົາຕອນນີ້ກັບ 20 ປີຂ້າງຜ່ານມາໄປເບິ່ງແມ. ປາຍ ແຕ່ກ່ອນແຍງແວ່ນຍ່າງ ບ້ານໃຕ້ບ້ານເໜືອ ຂີ່ລົດຖີບຜູ້ບ່າວຫຼຽວຈົນຄໍຊິຫັກ ເຂົາຫຼຽວນຳ. ດຽວນີ້ເຂົາຫຼຽວເຫັນຟ້າວຫຼົບ ແມ່ນຢູ່ບໍ່? ໂອ້ຍ ຖ້າເຫັນຄົນງາມຂ້ອຍກໍຫຼຽວຄືກັນ ຍາມບິນທະບາດ. ໂອ້ຍ ເນາະ ບໍ່ແມ່ນພະອິດພະປູນນີ້ ແຕ່ຄັນເຫັນເຖົ້າໆ ຂ້ອຍກໍຫຼຽວໄປຂ້າງອື່ນ. ມັນເປັນຈັ່ງຊັ້ນເດ້. ນີ້ ອັນນີ້ເວົ້າຄວາມຈິງເດ້ ບາງເທື່ອກໍຫຼຽວ ກໍບໍ່ປະຕິເສດໄດ້ ຊິວ່າ ໂອ້ຍ ພະນີ້ອີ່ຫຍັງກໍລີເບິດ ບໍ່ແມ່ນ. ອາຈານນາຄຳນີ້ຍັງຊົ່ວຫຼາຍ. ອັນຂ້ອຍຂຽນໃນປຶ້ມຫຼາຍກວ່າພະໄຕປິດົກອີກ ຄວາມຄິດຊົ່ວນະ ບໍ່ທັນໄດ້ລີເດີ ແມ່ອອກເດີ. ບາດນີ້ເຮົາມາສັງເກດເບິ່ງວ່າ ຮູບກໍດີ ເວທະນາກໍດີ ສັນຍາກໍດີ ສັງຂານກໍດີ ວິນຍານກໍດີ ເປັນສະພາວະທີ່ປ່ຽນແປງ. ການຝຶກຫັດປະຕິບັດຂອງເຮົາ ການຈະເລີນວິປັດສະນາ ເອີ້ນວ່າຢູ່ໃນຫຼັກວິປັດສະນາພູມຫົກຫັ້ນນະ ເລີ່ມຈາກຂັນຫ້າ ອາຍະຕະນະ 12 ທາດ 18 ອິນຊີ 22 ອະລິຍະສັດສີ່ ປະຕິດຈະສະມຸບບາດ. ພວກນີ້ນີ້ເກີດຂຶ້ນດ້ວຍການຈະເລີນວິປັດສະນາ. ບໍ່ນຳມາເລົ່າເນາະ ມັນຊິຍາວເນາະ ແຕ່ຢາກສະຫຼຸບຫຍໍ້ໆວ່າທັງໝົດທັງມວນຈາກຂັນຫ້າ. ຖ້າເຮົາເຂົ້າໃຈຂັນຫ້າຕາມຄວາມເປັນຈິງແລ້ວນີ້ນະ ວ່າມັນບໍ່ທ່ຽງ ວ່າມັນເປັນທຸກ ວ່າມັນບໍ່ແມ່ນຕົວເຮົາຂອງເຮົາຈິງໆແລ້ວ ສະແດງວ່ານີ້ໃຈເຮົາລີສຸດ. ເປັນຫຍັງຈຶ່ງເອີ້ນວ່າລີສຸດ? ຖ້າໃຈບໍ່ໄປຍຶດຕິດກັບສິ່ງໃດ ເສົ້າໝອງກັບສິ່ງໃດ ນັ້ນແຫຼະຄືສຸດຍອດຂອງໃຈດີ. ພະອະລະຫັນນີ້ສຸດຍອດຂອງໃຈດີ. ແມ້ນຮ່າງກາຍຮູບຈະແປປວນດັບໄປ, ເວທະນາເກີດຂຶ້ນແປປວນດັບໄປ, ສັນຍາເກີດຂຶ້ນແປປວນດັບໄປ, ສັງຂານເກີດຂຶ້ນແປປວນດັບໄປ, ວິນຍານແປປວນເກີດຂຶ້ນດັບໄປ. ພະອະລະຫັນນັ້ນກໍບໍ່ໄດ້ຮູ້ສຶກເສຍດາຍອາໄລອາວອນ ເພາະວ່າຫຍັງ? ຈິດໃຈເພິ່ນສົມບູນນະ ເປັນຜູ້ໃຈດີສົມບູນ. ແຕ່ກົງກັນຂ້າມກັບພວກເຮົາ ສັງເກດເບິ່ງກາຍເຮົາແຫຼະ ໃຫ້ລູບແຍງເບິ່ງໜ້າ ສິວຂຶ້ນຫຼາຍ ຍິ້ມບໍ່ຢາກໄດ້ເລີຍນະ. ຖ້າຖ່າຍຮູບບໍ່ງາມ ມາປະຕິບັດທຳຖ່າຍຮູບ ໂອ້ ເຮັດໂຫ ໜ້າຫຍຸ້ງ ລຶບໆໆ ບໍ່ພໍໃຈເລີຍ. ແມ່ນຢູ່ບໍ່ແມ່ບ້ານ? ຮູບງາມໆ ເຂົ້າໄປກົດໄລແຊ, ຄັນຮູບຂີ້ຮ້າຍເຂົ້າໄປຄອມເມັນ ອາຈານ ຮູບຂ້ານ້ອຍບໍ່ງາມ ລຶບໃຫ້ແດ່ ເຂົາວ່ານະ. ມັນຢູ່ເຖິງຂະໜາດນັ້ນພຸ້ນແຫຼະ. ແມ່ນຢູ່ບໍ່ລະແມ່ຂາວ? ຮະ? ອາຈານນາງຄຳຂີ້ຮ້າຍ ຢ່າໄປຖ່າຍລົງເຟສຫຼາຍ ສ່ອງສິວຂຶ້ນ. ມັນຕ້ອງໃຊ້ຟິວເຕີຊ່ວຍ. ເອີຍ ຄຣີມລີໆກໍສູ້ຟິວເຕີບໍ່ໄດ້ດອກ. ເຂົາໄປແຕ່ງໜ້າ ໂອ້ຍ ຈາກຫຸ່ນ 200 ຫຸ່ນຄືອຶ່ງຢືນນີ້ນະ ຕົວຈິງ. ແຕ່ເວລາໄປລົງໃນເຟສນີ້ ປັບໃຫ້ມັນລ້ຽວລົງ ໜ້າຫັ້ນເຮັດຕົວຈິງຫັ້ນ ເບິ່ງວ່າມັນ 85 ບາດໃນເຟສບຸກຫັ້ນ 58 ມັນເປັນຈັ່ງຊັ້ນເດ້ນະ. ຕົວຈິງ 52 ບາດເບິ່ງໃນເຟສຫັ້ນ 25 ເປັນຈັ່ງຊັ້ນນະ. ຫຸ່ນຫັ້ນນະ ປັບ ບໍ່ພໍໃຈແລ້ວ ຄັນຮູບບໍ່ງາມ ລຶບ ເຂົາລົງ ຂໍອະໄພ ລົງໂປຣໄຟລ໌ໂພສ ກໍວ່າເຈົ້າຂອງແຕ່ງມາດີນີ້ແຫຼະ. ເຂົ້າໄປຄອມເມັນ ມີຜູ້ໜຶ່ງ ໂອ້ ເຈົ້າຈະແມ່ນງາມເນາະ ໂຕກໍຄືກັນ ກໍຍ້ອງວ່າເພິ່ນງາມ ມັນດີໃຈ ງາມຄືໂຕຫັ້ນແຫຼະ. ຄັນມີຄົນໄປຄອມເມັນວ່າ ໂອ້ຍ ຈະແມ່ນຂີ້ຮ້າຍ ໂພສລົງເຟສນີ້ ເສົ້າໝອງແລ້ວ. ນັ້ນ ເຫັນບໍ່? ມັນຍຶດເຖິງຂະໜາດນັ້ນໄດ໋. ເຫັນບໍ່? ມັນຍຶດເຖິງຂະໜາດນັ້ນໄດ໋. ໃຄແຕ່ຕູ້ບຸດນີ້ລະບໍ່ຍຶດເນາະ. ຍຶດຢູ່ວ່າຕູ້ບຸດ? ເອີຍ ປ່ອຍວາງເບິດຕູ້ບຸດວ່ານະ. ບາງເວັນນີ້ເຫັນເຈົ້າອາວາດສົ່ງຄລິບໃຫ້ຂ້ອຍ ໂອ້ຍ ແຕ່ຫົວວ່າ ປ່ອຍວາງເນາະ. ຄູບາອາຈານເຮົາກໍຢ່າໄປປ່ອຍເຖິງຂະໜາດນັ້ນເດ້ ຄູບາອາຈານນະ. ແມ່ນບໍ່ລະ? ນີ້ ຮະ? ອັນໃດ? ເພິ່ນຖາມວ່າໂຕວິນຍານ ໂຕຮູ້ແຈ້ງໃນອາລົມ ວິນຍານນີ້ເກີດຈາກໃສນະ? ກໍຢາກຈະບອກວ່າວິນຍານເກີດຈາກຕາ, ຫູ, ດັງ, ລີ້ນ, ກາຍ, ໃຈ. ມີຄຳວ່າຈັກຂຸວິນຍານ, ໂສຕະວິນຍານ, ຄານະວິນຍານ, ຊິວຫະວິນຍານ, ກາຍະວິນຍານ, ມະໂນວິນຍານ. ເຫດທີ່ເອີ້ນວ່າວິນຍານ ເພາະມັນຮູ້ແຈ້ງໃນອາລົມ. ຂໍອະໄພນະ ເອົາຫູໄປເບິ່ງໜັງສືແທນບໍ່ໄດ້. ແມ່ນນະ ວິນຍານນີ້ເປັນຕົວຮູ້ແຈ້ງຜ່ານອາຍະຕະນະ. ຖ້າຮູ້ແຈ້ງທາງໃຈ ເອີ້ນວ່າມະໂນວິນຍານ, ຖ້າຮູ້ແຈ້ງທາງກາຍ ເອີ້ນວ່າກາຍະວິນຍານ, ຖ້າຮູ້ແຈ້ງທາງຫູ ເອີ້ນວ່າໂສຕະວິນຍານ ເປັນພາສາບາລີ. ຖ້າຮູ້ແຈ້ງທາງລີ້ນ ເອີ້ນວ່າຊິວຫະວິນຍານ. ຖ້າຮູ້ແຈ້ງທາງຫຼັງ ແມ່ວັນຢາກຮູ້ຫອມຮູ້ເໝັນ ເອົາຕາໄປລົມ ບໍ່ໄດ້ເລີຍ. ລອງລົມຕູ້ເບີລິນເບິ່ງ, ຕູ້ເບີລິນປິດຫຼັງໄວ້ ແລ້ວກໍເອົາຕາໄປແປະ ຫອມຫຼືເໝັນ ບໍ່ຮູ້ນະ. ຕ້ອງອາໄສຫຼັງ. ສະນັ້ນລະ ບາງທີເພິ່ນໃຊ້ຄຳວ່າ ຄວາມເປັນໃຫຍ່ໃນອາລົມນະ, ເພາະວ່າມັນເຮັດໜ້າທີ່ທີ່ເປັນໃຫຍ່ແທນ ໂຕອື່ນມາແທນບໍ່ໄດ້ນະ, ທັງຕາ ຫູ ຫຼັງ ລີ້ນ ກາຍ ໃຈ. ສະນັ້ນລະ ສະພາວະເຫຼົ່ານີ້ນີ້ບໍ່ທ່ຽງ, ອາໄສກັນແລະກັນເກີດຂຶ້ນ, ອາໄສຕາ ອາໄສຮູບມາກະທົບກັນ ເກີດຈັກຂຸວິນຍານ. ທັງສາມນີ້ເກີດຂຶ້ນໄດ້ເອີ້ນວ່າຜັດສະນະ. ເອົາເລີຍຕິເນາະ, ໝົດເວລາແລ້ວເນາະ. ຮະ? 9 ໂມງນີ້ເລີຍ ພໍແລ້ວ. ເອົາ ມີຫຍັງຖາມ ໃຫ້ຄຳຖາມ. ຫູອຶ້ງນີ້ ຫູອຶ້ງນີ້ ຫູໜວກ ເປັນຫວັດ. ຜູ້ໃດຊິຖາມຫຍັງ? ເອົາ ຖາມຢູ່ປານໃດຊິເຊົາ? ຂ້ອຍກໍຢາກເຊົາຢູ່ ສຽງເບິດ. ເອົາຈັ່ງຊີ້ເນາະ, ທີ່ກ່າວມາທັງໝົດ ຈາກມື້ນີ້ກໍດີ, ຈາກຄູບາອາຈານແຕ່ລະວັນ ແຕ່ລະວັນກໍດີ, ຮູບແບບທັງຫຼາຍທັງປວງ ບໍ່ຈະສອນແບບໃດ ວິທີໃດ ແມ່ນຈະມີວິທີໃນການສອນ ຫຼືໃຊ້ຄຳເວົ້າທີ່ແຕກຕ່າງກັນ ຫຼືໃຊ້ຫຼັກທຳແຕ່ລະໝວດແຕ່ລະໝູ່ທີ່ຫຼາຍໜ້ອຍແຕກຕ່າງກັນ, ທິດສະດີ ຫຼັກການ ແນວທາງທັງໝົດທັງປວງນະ ຢາກຈະສະຫຼຸບວ່າເພື່ອເອົາມາຝຶກສາມຢ່າງເທົ່ານັ້ນເອງເນາະ. ມາຝຶກຫຍັງສາມຢ່າງ? ຝຶກກາຍໃຫ້ກະທຳດີ, ຝຶກວາຈາໃຫ້ກະທຳດີ ແລະກໍຝຶກຈິດໃຈໃຫ້ຄິດດີເທົ່ານັ້ນເອງ. ຖ້າຈິດໃຈດີແລ້ວນີ້ນະ, ຄຳເວົ້າບູຮານວ່າຈັ່ງໃດ? ໃຈຮ້າຍເປັນຜີ, ໃຈດີເປັນພະ, ໃຈມະເຍາະມະຍະເປັນຄົນ, ໃຈກັງວົນເປັນບ້າ, ໃຈເຂັ້ມແຂງແກ່ກ້າເປັນນັກປາດ, ໃຈສະຫຼາດເປັນບັນດິດ, ໃຈບຸກຄົນບໍ່ຍຶດຕິດເປັນພະອະລະຫັນ, ໃຈບຸກຄົນປາສະຈາກຄວາມຍຶດໝັ້ນຖືໝັ້ນເປັນພະນິບພານ. ທັງໝົດຢູ່ທີ່ໃຈ. ຈື່ໄດ້ບໍ່ ຍາທ່ານເວດເພິ່ນເວົ້າມື້ເປີດງານ? ທຳທັງຫຼາຍມີໃຈເປັນຫົວໜ້າ, ມີໃຈເປັນໃຫຍ່, ສຳເລັດດ້ວຍໃຈ. ຖ້າໃຈດີແລ້ວ ຈະເຮັດຢູ່ກໍຕາມ, ເວົ້າຢູ່ກໍຕາມ, ກໍດີໄປນຳ. ເໝືອນກັບຮອຍຕີນກວຽນໝູນໄປຕາມງົວ, ຮອຍຕີນງົວສັນໃດ, ໃຈກໍເປັນຫົວໜ້າສັນນັ້ນນະ. ຄຳເວົ້າການກະທຳໝູນໄປຕາມຄວາມຄິດຂອງເຮົາ. ສະນັ້ນພະອາຈານຈຶ່ງໄດ້ເອົາພຸດທະພາສິດມາຍົກໄວ້ໃນເບື້ອງຕົ້ນນັ້ນວ່າ ຕະໂມຕະມະປະລາຍະໂນ. ບາງຄົນນີ້ນະ ມາມືດໄປມືດນະ. ເປັນຫຍັງມາມືດໄປມືດ? ເກີດຂຶ້ນມາຢູ່ແລ້ວເປັນຄົນຍາກຈົນເຂັນໃຈ, ບໍ່ຈົບບໍ່ງາມ, ບໍ່ໜ້າເບິ່ງບໍ່ໜ້າຊົມ, ແຕ່ກໍຍັງໄປເຮັດສິ່ງທີ່ບໍ່ດີອີກ. ມາຈາກໃຈ. ຂໍອະໄພ, ນອກຈາກໜ້າຕາຂີ້ຮ້າຍ, ນິໄສໃຈຄໍ, ພຶດຕິກຳຍັງຮ້າຍໄປອີກ. ນີ້ບາງຄົນປະເພດທີໜຶ່ງ ມືດມາມືດໄປ. ປະເພດທີສອງ ແລະ ຕະໂມໂຊຕິປະລາຍະໂນ, ມືດມາແລ້ວສະຫວ່າງໄປ. ເກີດມາຂີ້ຮ້າຍ, ລຳ ບໍ່ຈົບບໍ່ງາມ, ໜ້າຄືແຂ້ກະຢ່າ, ແຕ່ວ່າມັກເຮັດບຸນໃຫ້ທານ, ປະພຶດດີ, ເວົ້າມ່ວນກະ ກະທຳຊ່ວຍເຫຼືອເກື້ອກູນ. ຫຼຽວເບິ່ງໜ້າລາວບໍ່ຊົງຊິໄດ້ກິນນ້ຳດອກ ແຕ່ວ່າລາວມີນ້ຳໃຈນະ ເຮັດດີ ເວົ້າດີ ທຳດີກັບທຸກຄົນ. ນີ້ຄົນມືດມາ ບໍ່ໄດ້ຮັ່ງ ບໍ່ໄດ້ມີ ບໍ່ໄດ້ລ່ຳໄດ້ລວຍ ແຕ່ເປັນຄົນຈິດໃຈດີ. ນີ້ເພິ່ນອຸປະມາວ່າ ຄົນມືດມາສະຫວ່າງໄປ. ແຕ່ບາງຄົນ ໂສຕິຕະມະປະລະຍະໂນ ບາງຄົນນີ້ສະຫວ່າງມາມືດໄປ. ເກີດມາຫາຮູບຮ່າງໂສພາສວຍງາມ ຮັ່ງມີຊັບສົມບັດໜ້າເບິ່ງໜ້າຊົມ ແຕ່ເປັນຄົນຂີ້ໂຫດສາມາດ ໃຈດຳອຳມະຫິດ ເຮັດຄວາມຜິດຄວາມຊົ່ວໄດ້ຢ່າງສະໜຸກສະໜານ. ນີ້ເອີ້ນວ່າເປັນຄົນສະຫວ່າງມາແຕ່ມືດໄປ. ແຕ່ບາງຄົນ ໂສຕິໂສຕິປະລະຍະໂນ ສະຫວ່າງມາແລ້ວສະຫວ່າງໄປ. ຄືຄົນເກີດມາຮັ່ງມີລ່ຳລວຍ ຊັບສົມບັດ ໜ້າຕາຜິວພັນງາມ ນອກຈາກຈະງາມພາຍນອກ ຄືພວກເຮົາມີແຕ່ຜູ້ງາມໆ ນອກງາມພາຍໃນອີກ ໃຈດີ. ໂອ້ຍ ແມ່ນຢູ່ບໍ່? ງາມທັງພາຍນອກ ງາມທັງພາຍໃນ ເກີດມາຮູບຮ່າງໂສພາ ໜ້າຕາຜິວພັນ ເງິນຄຳກຳແກ້ວອຸດົມສົມບູນ ຍັງມີນ້ຳໃຈຊ່ວຍເຫຼືອເກື້ອກູນ. ເຮົາເຮັດແບບນີ້ໄດ້ ຄົນໃຈດີເທົ່ານັ້ນຈຶ່ງກະທຳໄດ້ ຈຶ່ງເຮັດໄດ້. ສະນັ້ນ ຄົນສີ່ປະເພດມີຢູ່ໃນໂລກ. ໃນທ້າຍທີ່ສຸດໃນການສະແດງທຳມະເທດສະໜາເນາະ ກໍໃຊ້ເວລາໄປພໍດີຊົ່ວໂມງໜຶ່ງ ຊົ່ວໂມງໜຶ່ງກັບ 2 ນາທີ. ກໍຫວັງວ່າຈະສົມຄວນແກ່ເວລາເນາະ. ກໍຄິດວ່າຊິບໍ່ໄດ້ເວົ້າດົນຈັ່ງຊີ້ແຫຼະ ມັນສຽງແຫບຂຶ້ນມາ ຈັກມາແຕ່ໃສສຽງ. ພໍແລ້ວເນາະ. ກໍຂໍອວຍພອນໃຫ້ຄູບາອາຈານ ທັງພະສົງສາມະເນນ ແມ່ຂາວ ແມ່ຊີ ອອກຕົນຍາດໂຍມທຸກທ່ານ ດ້ວຍພຸດທານຸພາບ ທຳມານຸພາບ ສັງຄານຸພາບ ປຸນຍານຸພາບ ອານຸພາບຂອງພະພຸດ ພະທຳ ພະສົງ ຂອງບຸນກຸສົນ ຄຸນງາມຄວາມດີ ທີ່ເຮົາທັງຫຼາຍໄດ້ຝຶກຫັດປະຕິບັດຕັ້ງແຕ່ອະດີດຈົນຮອດປັດຈຸບັນ ຈົ່ງມາຫຼໍ່ຫຼອມເປັນຕາບະເຕຊະປັດໄຈ ເກື້ອກູນຍຸໜູນ ໃຫ້ເຮົາຄິດດີ ເວົ້າດີ ທຳດີ ໄປໃນທີ່ດີ ພົບພໍ້ແຕ່ຄົນດີ ມີຊີວິດທີ່ດີ ປະສົບຄວາມສຸກ ຄວາມຈະເລີນ ທັງໃນມະນຸດສົມບັດ ຖ້າຍັງວຽນວ່າຍຕາຍເກີດຢູ່ພຽງໃດ ຂຶ້ນວ່າຄວາມທຸກຍາກໄຮ້ເຂັນໃຈ ຢ່າໄດ້ບັງເກີດມີ. ຂໍໃຫ້ທ່ານທັງຫຼາຍຈົ່ງສົມບູນໃນໂພຄະມະນຸດນັ້ນ, ສະຫວັນສົມບັດນັ້ນ, ໂດຍທີ່ສຸດຄືນິບພານສົມບັດ ໂດຍທົ່ວໜ້າກັນທຸກອົງທຸກຄົນເທີ້ນ.